ອັນນີ້ເນາະ ເຮືອນສາວຈອມເນາະ. ໂດຍ. ໂອ້ ສະບາຍດີ ສະບາຍດີ ສະບາຍ ມາແຕ່ໄທດົນເຕີບແລ້ວເນາະ. ໂດຍ. ໂອ້ 3 ປີແລ້ວ ມາຢູ່ໃນຖຽງນີ້ບໍ່? ໂດຍ. ພີ່ນ້ອງເອີຍ ກະເຊິ່ງເລື່ອງລາວກະທາງບ່າວພອນເພິ່ນ ພີ່ນ້ອງເອີຍ ໄດ້ມາສຳພາດ ແລ້ວກະມາຕິດຕາມເບິ່ງຄອບຄົວເຈົ້າເນາະ. ເລື່ອງລາວມັນເປັນມາຈັ່ງໃດເນາະ? ຕີແລ້ວເພິ່ນໄລ່ໜີ. ໂອ້ ຄືໝາຍຄວາມວ່າຜົວຄົນລາວ ຫຼື ຄົນໄທໄລ່ໜີ? ຄົນໄທ. ໂອ້ ໄດ້ຜົວຄົນໄທບໍ? ໂດຍ. ໂອ້ ພີ່ນ້ອງເອີຍເນາະ ເພິ່ນກໍໄດ້ຜົວຄົນໄທ ພີ່ນ້ອງເອີຍເນາະ ອັນນ່າ ໄລ່ໜີວ່າຊັ້ນຊະ. ໄລ່ໜີແລ້ວກໍຕີພ້ອມ. ຕີພ້ອມອີກ. ຕີຈົນເອົາມື ເອົາຕີນນີ້ຢຽບໃສ່ຄໍ ແລ້ວກໍເອົາມືມັດປະພົມໄວ້ ແລ້ວກໍສົກເອົາ ສົກເອົາຈົນຂ້ອຍບວມໝົດ. ໂອ້ ບວມໝົດ ເຈັບໝົດເລີຍກະໂຕນີ້ ເຈັບໝົດເລີຍ. ເວົ້າອີ່ຫຼີເນາະ. ອີ່ຫຼີ. ໂອ້ ຄືວ່າຊິຂ້າໃຫ້ຕາຍເລີຍ ຊິຕີໃຫ້ຕາຍເລີຍ ແຕ່ວ່າຂ້ອຍຮ້ອງຄົນແຖວນັ້ນໃຫ້ມາຊ່ອຍ. ຜົວນີ້ເປັນຄົນກິນເຫຼົ້າເມົາຢາອີ່ຫຍັງນີ້ບໍ່ ຫຼືແນວໃດ? ໂດຍ ກິນເຫຼົ້າກິນຢາ ແລ້ວກໍຫຼິ້ນໄພ້ໄຮໂລ. ໂອ້ ສະແດງວ່າເພິ່ນ ແລ້ວກໍກັບມາແລ້ວກໍຮ້າຍ ຄຽດ ເຮັດອີ່ຫຍັງກໍບໍ່ຖືກ ເຮັດອີ່ຫຍັງກໍບໍ່ຖືກໃຈໝົດ. ເວົ້າອີ່ຫຍັງກໍຜິດ ບອກກໍບໍ່ໄດ້ ບອກກໍບໍ່ຟັງ. ໂອ້ ມີແຕ່ຢາກຮ້າຍ ມີແຕ່ຢາກວ່າ ມີແຕ່ວ່າເຮົາຜິດຕະຫຼອດ ເຮົາບອກກໍບໍ່ໄດ້. ໂອ້ ເຊິ່ງເລື່ອງລາວຂອງ ອັນນ່າ ທີ່ມັນເກີດຂຶ້ນນີ້ເນາະ ຫຼັກໆກໍຄື ເພິ່ນຕີ ເພິ່ນຕີ ເພິ່ນໄລ່ໜີ ໄລ່ໜີ. ອໍ ບໍ່ໃສ່ໃຈເຮົາເນາະ ບໍ່ໃສ່ໃຈ ບໍ່ສົນໃຈ ແລ້ວກະໄດ້ໄປກໍບໍ່ໄດ້ຕົກ ບໍ່ໄດ້ແຕ່ງຕາມຮີດຄອງປະເພນີ. ໂດຍ. ເຮັດໃຫ້ພໍ່ຕ້ອງເສຍຊີວິດ ອີ່ຫຍັງປະມານນີ້ເນາະ. ອໍ ພີ່ນ້ອງເອີຍ ກໍໜ້າເສົ້າໃຈຢູ່ພີ່ນ້ອງເອີຍ ແຕ່ວ່າບໍ່ລະເສົ້າໃຈກໍຄືເລື່ອງລາວ ອັນນ່າ ຂອງຄອບຄົວໃນຊົນເຜົ່າບຣູນີ້ແຫຼະພີ່ນ້ອງເອີຍ. ຖ້າກັບມາກະບໍ່ສາມາດເຂົ້າມາຢູ່ເຮືອນຊານໄດ້ເນາະ. ໂດຍ. ຄືຫຼາຍໆຄລິບທີ່ວ່າໄປຖ່າຍພີ່ນ້ອງເອີຍເນາະ. ນຳເພິ່ນວ່າ ຊິເກັບເງິນມາແຕ່ງ ເພາະວ່າ ຂ້ອຍວ່າ ຂ້ອຍບອກແລ້ວວ່າຮີດຂ້ອຍຕ້ອງແຕ່ງ ຖ້າບໍ່ແຕ່ງນີ້ຜິດຮີດ ຖ້າວ່າຮີດຄົນຖາມແລ້ວມີຄົນຕາຍຢູ່ບ້ານ. ໂອ້ ເພິ່ນວ່າບໍ່ຍາກ ບໍ່ຍາກ ກໍປ່ວຍວ່າ ເມືອບ້ານມີເງິນບໍ່ ເມືອແຕ່ງແດ່ເດີ ເພາະວ່າພໍ່ນະເປັນໄຂ້ແຮງແລ້ວ ຖ້າວ່າເຈົ້າບໍ່ມາ ບໍ່ເຫັນໜ້າເຈົ້ານີ້ບໍ່ລອດເດ້. ຂ້ອຍອຸກໃຈ ຈັກຊິເຮັດແນວໃດ ຈົນຂ້ອຍໄຫ້ໝົດມື້ໝົດຄືນ. ແລ້ວໄປປຶກສາຜົວກໍບໍ່ໄດ້ ຜົວບໍ່ໃຫ້ຄຳປຶກສາເນາະ. ຜົວກໍບໍ່ສົນໃຈ ແບບບໍ່ຕອບ ບໍ່ສົນໃຈເລີຍ ເພາະວ່າເຮັດແນວໃດ ພໍ່ເຮົານີ້ຊິບໍ່ລອດແລ້ວ ຖ້າເຮົາບໍ່ເມືອແຕ່ງ. ຜິດຮີດແລ້ວເນາະ. ເພາະວ່າງົວໂຕໜຶ່ງກໍໄດ້ ຖ້າວ່າບໍ່ມີເງິນຈັກໝື່ນສອງໝື່ນກໍໄດ້. ສະຫຼຸບແລ້ວຄື ແຕ່ວ່າເພິ່ນບໍ່ສົນໃຈ ໄປເວົ້າຊະເພິ່ນກໍບໍ່ສົນໃຈ. ບໍ່ສົນໃຈ. ຕັ້ງແຕ່ເອົາກັບເຈົ້າໄປກໍບໍ່ມີການຕົກແຕ່ງອີ່ຫຍັງເລີຍເນາະ. ບໍ່ມີຫຍັງເກີດຂຶ້ນເລີຍ. ບາດໜຶ່ງກໍບໍ່ໄດ້ຝາກມາໃຫ້ພໍ່ແມ່ບໍ່? ບໍ່. ເວົ້າເລື່ອງຈິງເນາະ. ບໍ່ໄດ້ຝາກວ່າ ເຮົາຂອງທາງສາວຈອມເນາະ ຕະຫຼອດ ເຮົາໄຫ້ຕະຫຼອດ ແຕ່ວ່າເພິ່ນບໍ່ສົນໃຈ ເພິ່ນຍັງຄຽດເຮົາໄຫ້ອີກເດ້. ໂອ້ຍ ເຈົ້າຊິໄຫ້ເຮັດຫຍັງ ເຂົາວ່າເຈົ້າເປັນຫຍັງ ເຈົ້າບໍ່ໃຫ້ຂ້ອຍໄຫ້ ພໍ່ຂ້ອຍທັງຄົນ ຕາຍເລີຍ ພໍ່ກໍ ຕາຍເລີຍ. ເວົ້າອີ່ຫຼີ. ໂດຍ. ຈົນບໍ່ໄດ້ມາເຜົາມາຫຍັງ. ບໍ່ເລີຍ. ມາບໍ່ທັນເນາະ. ມາບໍ່ທັນເລີຍ ບໍ່ມີເງິນມາ. ອໍ ບໍ່ໄດ້ມາອີກ. ບໍ່ໄດ້ມາເລີຍ. ບໍ່ໄດ້ເຫັນໜ້າພໍ່ເຈົ້າກໍໄດ້ເນາະ. ບໍ່ ບໍ່ເຫັນເລີຍ. ເສຍໃຈບໍ່ ຕົວເອງເຮັດຜິດນີ້ເນາະ? ເສຍໃຈແຮງ. ເສຍໃຈທີ່ສຸດເລີຍ. ເວົ້າບໍ່? ເວົ້າຈົນບໍ່ໄດ້ເລີຍ. ແຕ່ວ່າຊິກັບມາບໍ່ເຫັນໜ້າພໍ່ນີ້ໃດ. ໂດຍ. ເນາະ ເຈົ້າເປັນຄົນທີ່ເຮັດໃຫ້ພໍ່ເສຍຊີວິດເນາະ. ໂດຍ. ເຮົາເວົ້າບໍ່ໄດ້. ຂ້ອຍຍັງໄຫ້. ແຕ່ເຮົາເວົ້າ ເຮົາເວົ້າເຖິງຮອດພໍ່ ເຮົາເສຍໃຈ. ເສຍໃຈແລ້ວເນາະ. ໂດຍ. ເອົາ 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 ຂ້ອຍເສຍໃຈວ່າແຮງກວ່າ ຈົນບໍ່ເຫັນໜ້າພໍ່. ເຮົານີ້ເຮັດໃຫ້ພໍ່ຕາຍ. ເຮັດໃຫ້ພໍ່ຕາຍ. ໂດຍ. ບໍ່ແມ່ນວ່າເຮົາບໍ່ເສຍໃຈ ເຮົາບໍ່ເວົ້າຊື່ໆ ແຕ່ເຮົາເວົ້າ ຄົນທັງຄົນເນາະ. ເສຍໃຈ ໂດຍ. ຊີວິດຄົນທັງຄົນພີ່ນ້ອງເອີຍ ເພິ່ນກໍລ້ຽງມາພາໃຫຍ່ແຫຼະ ແຖມຍັງບໍ່ໄດ້ຄ່າດອງ. ຕອນເພິ່ນເສຍຊີວິດ ເພິ່ນໂທຫາວ່າ ໃຫ້ມາແດ່ເດີ ມາບໍ່ໄດ້ ຢາກມາຈົນໃຈຊິຂາດ ແຕ່ວ່າບໍ່ມີເງິນມາ. ກັບສະບາຍດີພໍ່ແມ່ພີ່ນ້ອງເນາະ ເບິດສູ່ຄູ່ສູ່ຄົນພີ່ນ້ອງເອີຍເນາະ. ກໍຍິນດີເຂົ້າສູ່ຊ່ອງຢູທູບບ່າວຫຼ້າສາຍບຸນຄຸນນະທຳຄືເກົ່າພີ່ນ້ອງເອີຍເນາະ. ເຊັ່ນເກົ່າເຊັ່ນເຄີຍພີ່ນ້ອງ ທັກທາຍສະບາຍດີເນາະ FC ທາງຝັ່ງໄທ ແລະ FC ທາງຝັ່ງລາວ ແລະ FC ທາງຕ່າງປະເທດເນາະ ທີ່ຮັບຊົມບ່າວຫຼ້າຢູ່ເນາະ. ມື້ນີ້ທາງບ່າວຫຼ້າກະຊິໄດ້ເຂົ້າໄປເນາະ ຕິດຕາມເບິ່ງເຄສໜຶ່ງພີ່ນ້ອງເອີຍເນາະ. ເຊິ່ງຄອບຄົວນີ້ກະເປັນຄອບຄົວຊົນເຜົ່າບຣູນີ້ແຫຼະພີ່ນ້ອງເອີຍ. ເພິ່ນກໍຂໍຄວາມຊ່ວຍເຫຼືອມາໃນທີມງານເນາະ ແຕ່ວ່າບ່າວພອນເພິ່ນກໍໄດ້ໄປຖ່າຍທຳແລະກ່ອນແລ້ວເນາະພີ່ນ້ອງເນາະ. ແຕ່ເພິ່ນກໍສ້າງຄອບຄົວກັບຄົນໄທພີ່ນ້ອງເອີຍເນາະ ໄປເຮັດງານຕັ້ງແຕ່ອາຍຸ 17 ປີ ເພິ່ນວ່າ 17 18 ປີກໍໄດ້ຜົວເນາະ ໄດ້ຜົວມາແລ້ວກະເປັນຜົວຄົນໄທຫັ້ນແຫຼະພີ່ນ້ອງ. ແຕ່ວ່າຢູ່ກິນນຳກັນກັບຜົວບໍ່ເບິ່ງບໍ່ແຍງວ່າຊັ້ນຊະ ເພິ່ນວ່າຜົວຕົບຕີເນາະ ໄລ່ຂ້າໜີເພິ່ນວ່າເນາະ ໄລ່ໜີພີ່ນ້ອງເອີຍເນາະ. ເຊິ່ງເລື່ອງລາວນີ້ກະມັນຊິເປັນຈັ່ງໃດພີ່ນ້ອງເອີຍເນາະ ບ່າວຫຼ້າກະຊິໄດ້ເຂົ້າໄປຕິດຕາມເບິ່ງ ແລ້ວກະເຂົ້າໄປສອບຖາມເນາະ ເລື່ອງລາວຂອງທາງຄອບຄົວ ໜ້າຈະເປັນຄອບຄົວສາວຈອມພີ່ນ້ອງເອີຍເນາະ. ບ່າວຫຼ້າເບິ່ງຂໍ້ມູນຈາກທາງຊ່ອງຢູທູບບ່າວພອນພີ່ນ້ອງເອີຍເນາະ ແລະ ບ່າວຫຼ້າກະຊິໄດ້ເຂົ້າໄປຕິດຕາມເບິ່ງວ່າທີ່ມາທີ່ໄປມັນເປັນຈັ່ງໃດພີ່ນ້ອງເອີຍເນາະ. ແລ້ວກະເລື່ອງລາວສາມແມ່ລູກນີ້ວ່າຊິເປັນຈັ່ງໃດພີ່ນ້ອງ ໃຫ້ທຸກຄົນໄປຕິດຕາມ ແລະ ຮັບຊົມນຳກັນເນາະ. ກະຄືຄອບຄົວນີ້ກະເບິ່ງໄປເບິ່ງມາກະໜ້າສົງສານພີ່ນ້ອງເອີຍເນາະ ຈັກຊິເຮັດຈັ່ງໃດເນາະພີ່ນ້ອງເອີຍ. ເອົ້າ ພີ່ນ້ອງເອີຍ ກ່ອນຊິໄປຮັບຊົມຄລິບນີ້ເນາະພີ່ນ້ອງເອີຍ ຝາກທຸກຄົນກົດໄລ້ ກົດແຊ ກົດຕິດຕາມໄວ້ເນາະ ເພື່ອເປັນກຳລັງໃຈໃນຊ່ອງຢູທູບບ່າວຫຼ້າເນາະ. ສິ່ງສຳຄັນເນາະ ສະໜັບສະໜູນຊ່ອງພີ່ນ້ອງເອີຍ ໂດຍບໍ່ຂ້າມໂຄສະນາພີ່ນ້ອງ ພໍມີລາຍໄດ້ເນາະ ເລັກໆນ້ອຍໆ ຊ່ວຍເຫຼືອສັງຄົມຕໍ່ໄປພີ່ນ້ອງເອີຍເນາະ. ເອົ້າ ໂອເຄພີ່ນ້ອງເອີຍ ໃຫ້ທຸກຄົນໄປຕິດຕາມ ແລະ ຮັບຊົມນຳກັນເລີຍພີ່ນ້ອງເອີຍ. ໂອເຄ ທາງບ່າວຫຼ້າກະເດີນທາງເຂົ້າມາຕິດຕາມເບິ່ງເນາະ ທາງຄອບຄົວທາງສາວຈອມເນາະ. ໄດ້ຍິນຂ່າວທາງບ່າວພອນເພິ່ນເຂົ້າມາສຳພາດເນາະພີ່ນ້ອງເອີຍ. ທາງບ່າວຫຼ້າກະຊິໄດ້ເຂົ້າມາຕິດຕາມເບິ່ງເນາະ ເລື່ອງລາວຊີວິດຂອງທາງສາວຈອມພີ່ນ້ອງເອີຍເນາະ. ຫຼັງຈາກທີ່ວ່າບ່າວພອນເພິ່ນເຂົ້າມາຖ່າຍພີ່ນ້ອງເອີຍເນາະ ທາງບ່າວຫຼ້າກະຊິເຂົ້າມາຕິດຕາມເບິ່ງຄອບຄົວນີ້ອີກເນາະ ເຊິ່ງເປັນຄອບຄົວຜູ້ທີ່ກັບມາແຕ່ໄທພີ່ນ້ອງເອີຍເນາະ ເທື່ອໄດ້ຂ່າວວ່າຜົວໄລ່ໜີພີ່ນ້ອງເອີຍເນາະ. ກະເລື່ອງລາວມັນຊິເປັນຈັ່ງໃດພີ່ນ້ອງ ບ່າວຫຼ້າກະຊິໄດ້ເຂົ້າໄປສອບຖາມເພິ່ນໃໝ່ອີກຮອບໜຶ່ງເນາະ. ກະເຫັນແຕ່ທາງຊ່ອງບ່າວພອນເພິ່ນມາຖ່າຍພີ່ນ້ອງເອີຍເນາະ ແຕ່ເພິ່ນກະຂໍຄວາມຊ່ວຍເຫຼືອມາທາງຊ່ອງບ່າວຫຼ້າຄືກັນນີ້ແຫຼະ ທາງຊ່ອງບ່າວພອນເນາະ. ແຕ່ບ່າວພອນກະເລີຍເຂົ້າມາສຳພາດເພິ່ນເນາະ ລ່ວງໜ້າພີ່ນ້ອງເອີຍ. ໂອ້ ພາກັນເຮັດຫຍັງນະ? ລົງມານະ ຕົກເດ້ນະ. ໂອ້ ໂດຍພີ່ນ້ອງ ອັນນີ້ເນາະ ເຮືອນສາວຈອມເນາະ. ໂດຍ. ໂອ້ ສະບາຍດີ. ສະບາຍດີ ສະບາຍດີ ສະບາຍດີເນາະ ສະບາຍດີລູກ. ສະບາຍດີ. ໂອ້ ສະບາຍດີ ສະບາຍດີເນາະ. ສະແດງວ່າມາແຕ່ໄທດົນເຕີບແລ້ວເນາະ. ໂດຍ. ໂອ້ 3 ປີແລ້ວ. 3 ປີແລ້ວ. ໂດຍ. ມາຢູ່ໃນຖຽງນີ້ບໍ່? ໂດຍ. ພີ່ນ້ອງເອີຍ ກະເຊິ່ງເລື່ອງລາວກະທາງບ່າວພອນເພິ່ນພີ່ນ້ອງເອີຍ ໄດ້ມາສຳພາດ ແລ້ວກະມາຕິດຕາມເບິ່ງຄອບຄົວເຈົ້າເນາະ. ໂດຍ. ເລື່ອງລາວມັນເປັນມາຈັ່ງໃດເນາະ? ເພິ່ນຕີ ເພິ່ນໄລ່ໜີ. ອໍ ຄືໝາຍຄວາມວ່າຜົວຄົນລາວຫຼືຄົນໄທໄລ່ໜີ? ຄົນໄທ. ໂອ້ ໄດ້ຜົວຄົນໄທບໍ່? ໂດຍ. ໂອ້ ພີ່ນ້ອງເອີຍເນາະ ເພິ່ນກະໄດ້ຜົວຄົນໄທພີ່ນ້ອງເອີຍເນາະ. ຄືວ່າຄົນໄທນີ້ຖືກຜູ້ໃຈດີກະດີເນາະພີ່ນ້ອງເອີຍ ຖືກຜູ້ເພິ່ນບໍ່ດີກະຄືຄົນລາວເຮົານີ້ແຫຼະ ຈັກຊິເຮັດຈັ່ງໃດເນາະ. ມັນຖືກຄູ່ຊີວິດຂອງແຕ່ລະຄົນມັນກະບໍ່ຄືກັນເນາະ. ໂດຍ. ເນາະ ເຮົາກະບໍ່ຕິ ບໍ່ວ່າຈະຊາດໃດພີ່ນ້ອງເອີຍ ກະນິໄສກະມີຜູ້ດີຜູ້ບໍ່ດີເນາະ. ໂດຍ ແຕ່ວ່າເຮົາເຈີຄົນທີ່ບໍ່ດີ. ໂອ້ ອັນນີ້ກະເປັນບຸນວາສະໜາຂອງເຮົາເນາະ. ໂດຍ. ອໍ ເລື່ອງລາວນີ້ໄດ້ຜົວໄທ ວ່າຊັ້ນຊະເນາະ. ເຊິ່ງວ່າລະກະໄດ້ຊາບເລື່ອງລາວຄ່າວໆເນາະ. ໂດຍ. ທາງບ່າວພອນພີ່ນ້ອງເອີຍເນາະ ກະຖືວ່າທາງເຈົ້າຂໍຄວາມຊ່ວຍເຫຼືອມາເນາະ. ໂດຍ. ຄືເຊິ່ງວ່າມາຢູ່ໃນຖຽງນີ້ຕັ້ງແຕ່ 3 ປີພຸ້ນບໍ່? ໂດຍ. ແຕ່ 23 ປີ. ໂອ້ ແຕ່ພໍ່ເສຍ. ພໍ່ເສຍ. ໂດຍ. ເປັນອີ່ຫຍັງເພິ່ນຄືເສຍ? ຜິດຮີດເຮົານີ້ແຫຼະ. ຜິດຮີດ. ໂດຍ. ໂອ້ ແມ່ນລະພີ່ນ້ອງເອີຍ ທາງຊົນເຜົ່າບຣູພີ່ນ້ອງເອີຍເນາະ ຖ້າໄດ້ລົງເຮືອນຕ່າງແລ້ວບໍ່ສາມາດກັບໄປເຮືອນໄດ້ແມ່ນບໍ່ໂຕນີ້? ໂດຍ ເພາະວ່າເອົາຜົວຄົນໄທແລ້ວ ເພິ່ນບໍ່ມາແຕ່ງ ກໍເລີຍຜິດຮີດ. ເອີ ແລ້ວເຮັດໃຫ້ພໍ່ເຈົ້າເສຍຊີວິດອີກ. ໂດຍ ຄືຜີຖາມ ຜີຖາມ ຜີຖາມແລ້ວກໍເສຍຊີວິດ. ໂອ້ ເຂົ້າໃຈຢູ່ພີ່ນ້ອງເອີຍ ເພາະວ່າທາງວາລະກໍໄດ້ເຂົ້າມາຮູ້ເລື່ອງລາວຂອງປະເພນີຊົນເຜົ່າລາວເທິງນີ້ພີ່ນ້ອງເອີຍ ຊົນເຜົ່າບຣູນີ້ ກໍຖືວ່າເພິ່ນນະຄ່ອນຂ້າງຈະຖືຜີ ຖືເຄັ່ງຂັດເນາະ. ໂດຍ. ຖ້າເກີດວ່າຜິດໜ້ອຍໜຶ່ງ ກໍຖືວ່າຜີຊິຖາມ ຖ້າບໍ່ໄປແກ້ ບໍ່ເປັນຫຍັງ ກໍຖືວ່າຖາມຈົນຕາຍພຸ້ນແຫຼະເນາະ. ຖາມຈົນຕາຍ. ເອີ ຄືວ່າ ອັນນ່າ ຜີຖາມນີ້ມັນບໍ່ໄດ້ ຜີຖາມມັນ ກໍບໍ່ຄືຄົນ ບໍ່ຄືຄົນຖາມໄດ໋ພີ່ນ້ອງເອີຍ. ໂດຍ ຖ້າວ່າຜີຖາມນັ້ນຄືຕາຍ. ຜີຖາມນັ້ນ ຖືວ່າເປັນຫຍັງທີ່ ອັນ ເຈັບເປັນເອັນອຸ່ນໄດ໋ຄົນເຂດນີ້ພີ່ນ້ອງເອີຍເນາະ. ໂດຍ. ຂອງຕາບໍ່ເຫັນກໍວ່າແມ່ນເນາະ. ໂດຍ. ຮີດຄອງປະເພນີນີ້ແຫຼະເນາະ. ໂດຍ. ໂອ້ ເພິ່ນບໍ່ມາແຕ່ງ ເພິ່ນວ່າຊິເກັບເງິນກ່ອນ ແລ້ວບັດເກັບຈົນ 2-3 ປີກໍຍັງເກັບບໍ່ໄດ້ ເພາະວ່າບໍ່ເກັບ ມີແຕ່ກິນ ມີແຕ່ຫຼິ້ນ. ຜົວ ໄດ້ຜົວເຈົ້ານີ້ເນາະ. ໂດຍ. ໂອ້ ມີແຕ່ກິນ ມີແຕ່ຫຼິ້ນ ແລ້ວກໍຮອດເຮືອນແລ້ວມີແຕ່ຕີເຮົາ. ໂອ້ ເຊິ່ງເລື່ອງລາວກໍຄືວ່າ ຜົວນ່ະທຳຮ້າຍຮ່າງກາຍເນາະ. ໂດຍ. ຢູ່ນຳກັນກະ ອັນ ບໍ່ມີຄວາມສຸກ. ບັງຄັບເຈົ້າຫາເງິນຫາຄຳວ່າຊິໃຫ້ກິນວ່າຊີ້ບໍ່? ບັງຄັບ ມັນຄືວ່າໃຫ້ເຮັດງານນຳ ແລ້ວກະເຮັດງານນຳ ລ້ຽງນຳ. ໂອ້ ຄືໝາຍຄວາມວ່າ ເຈົ້ານີ້ ອັນ ເຮັດ ອັນ ໄດ້ຜົວນີ້ ຜົວຫາບໍ່ໄດ້ເຮັດວຽກ ມີແຕ່ເຈົ້າເປັນຄົນເຮັດວຽກວ່າຊີ້ ເອົາລູກພ້ອມວ່າຊີ້ບໍ່? ໂດຍ ເພິ່ນກໍເຮັດຄືກັນ ແຕ່ເຮັດແບບບໍ່ກຸ້ມຄອບຄົວຊີ້ບໍ່? ໂດຍ ເພາະວ່າມີລູກແລ້ວກໍ ຂ້ອຍກໍເຮັດຄືກັນ ເພິ່ນກໍເຮັດ ແຕ່ວ່າເພິ່ນນະໄປກິນໄປຫຼິ້ນໝົດເງິນເພິ່ນນະ ເຮັດງານນະ ແຕ່ເງິນຂ້ອຍລະ ມີແຕ່ເງິນຂ້ອຍຜູ້ດຽວ ທີ່ວ່າລ້ຽງລູກ ລ້ຽງຄອບຄົວ. ໂອ້ ສະແດງວ່າເພິ່ນກໍບໍ່ມີຄວາມຮັບຜິດຊອບເນາະ ໄດ້ລູກໄດ້ເຕົ້າໄປແລ້ວກໍມີແຕ່ເຈົ້າ ອັນນ່າ ເປັນຜູ້ຮັບຜິດຊອບເລື່ອງຂອງ ອັນນ່າ ຂອງຢູ່ຂອງກິນ ລ້ຽງລູກລ້ຽງເຕົ້າເນາະ. ໂດຍ. ຄືຜົວເຈົ້ານີ້ອາຍຸຈັກປີແລ້ວເນາະ? ກໍປະມານ 30 ປາຍ. 30 ປາຍ ແຕ່ກີ້ບໍ່ ຫຼືວ່າປັດຈຸບັນ? ປັດຈຸບັນນີ້ ປັດຈຸບັນ ປັດຈຸບັນນີ້ ແຕ່ກີ້ເພິ່ນວ່າກໍ 30 ປາຍ ມື້ຢູ່ນຳກັນ ຊິບໍ່ຮອດ 40 ແລ້ວບໍ່? ກໍບໍ່ຮູ້ຄືກັນ. ເອີ ຈັກປີແລ້ວຜ່ານມານີ້ ຂໍອະນຸຍາດຖາມເນາະ? 3 ປີ. 3 ປີ 4 ປີນີ້ບໍ່? ແມ່ນ. ເລີກລາກັບລາວນີ້ນະ? ໂດຍ. ເຊິ່ງເລື່ອງລາວຂອງ ອັນນ່າ ທີ່ມັນເກີດຂຶ້ນນີ້ເນາະ ຫຼັກໆກໍຄື ຄືເພິ່ນຕີ ເພິ່ນຕີ ເພິ່ນໄລ່ໜີ ໄລ່ໜີ. ອໍ ບໍ່ໃສ່ໃຈເຮົາເນາະ ບໍ່ໃສ່ໃຈ ບໍ່ສົນໃຈ ແລ້ວກະໄດ້ໄປກໍບໍ່ໄດ້ຕົກບໍ່ໄດ້ແຕ່ງຕາມຮີດຄອງປະເພນີ. ໂດຍ. ເຮັດໃຫ້ພໍ່ຕ້ອງເສຍຊີວິດ ໂດຍ ອີ່ຫຍັງປະມານນີ້ເນາະ. ໂດຍ. ອໍ ພີ່ນ້ອງເອີຍ ກໍໜ້າເສົ້າໃຈຢູ່ພີ່ນ້ອງເອີຍ ແຕ່ວ່າເວລາເສົ້າໃຈກໍຄືເລື່ອງລາວ ອັນນ່າ ຂອງຄອບຄົວໃນຊົນເຜົ່າບຣູນີ້ແຫຼະພີ່ນ້ອງເອີຍ ຖ້າກັບມາກະບໍ່ສາມາດເຂົ້າມາຢູ່ເຮືອນຊານໄດ້ເນາະ. ໂດຍ. ຄືຫຼາຍໆຄລິບທີ່ວ່າໄປຖ່າຍພີ່ນ້ອງເອີຍເນາະ. ມາຕັ້ງແຕ່ 3 ປີ ແຕ່ລູກຍັງນ້ອຍພຸ້ນບໍ່ນີ້? ໂດຍ ແຕ່ລູກຍັງນັ່ງໄດ້ ນັ່ງໄດ້. ໂດຍ. ປັດຈຸບັນນີ້ກໍຄືວ່າຢູ່ໃນຖຽງນາເນາະ. ໂດຍ. ເອີ ກໍໄຄແດ່ເນາະ ມັນຢູ່ຕີນບ້ານເນາະ ນີ້ບ້ານກໍໃກ້ໆ ພີ່ນ້ອງເອີຍ ຢູ່ນຳ ເອີ ນີ້ ຢູ່ອັນນີ້ກໍພີ່ນ້ອງເຈົ້າເບິດບໍ່? ພີ່ນ້ອງໝົດ. ໂອ້ ພີ່ນ້ອງເອີຍ ນີ້ແຫຼະສະພາບການເປັນຢູ່ພີ່ນ້ອງເອີຍ ຢູ່ໃນຖຽງໄຮ່ຖຽງນາເນາະ. ໂດຍ. ຖຽງນາລະຢູ່ໄດ້ເນາະ? ຢູ່ໄດ້ຢູ່ ຢູ່ບໍ່ໄດ້ກໍຕ້ອງຢູ່ລະ ຈຳເປັນຢູ່. ເອີ ແຕ່ວ່າເຮືອນນີ້ບໍ່ໄດ້ອີ່ຫຼີ? ບໍ່ໄດ້. ໂອ້ ພີ່ນ້ອງເອີຍ ຢູ່ບໍ່ໄດ້ກໍຈຳເປັນແຫຼະ ບໍ່ມີບ່ອນຢູ່. ໂດຍ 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 ຄືເລື່ອງລາວຂອງເຈົ້ານີ້ ຊື່ຈັ່ງໃດນະ ເຈົ້າ ຕົວເຈົ້າເອງ? ຊື່ຈອມ. ອໍ ສາວຈອມ ພີ່ນ້ອງເອີຍເນາະ ສາວຈອມ ກໍເປັນອີກຄອບຄົວໜຶ່ງ ຊຶ່ງຂໍຄວາມຊ່ວຍເຫຼືອມາພີ່ນ້ອງເອີຍເນາະ ທາງອັນທີມງານນີ້ແຫຼະພີ່ນ້ອງເອີຍ ທາງບ່າວພອນເນາະ ພອນວາລະພີ່ນ້ອງເອີຍ ກໍໄດ້ເຂົ້າມາຕິດຕາມເບິ່ງເນາະ ຊຶ່ງເລື່ອງລາຍລະອຽດກະຊິໃຫ້ເພິ່ນເລົ່າໃຫ້ຟັງຄ່າວໆອີກເນາະ. ໂດຍ. ແຕ່ວ່າເລື່ອງລາວທີ່ມັນເກີດຂຶ້ນພີ່ນ້ອງເອີຍ ເຮົາກະຊິຟັງຈາກເພິ່ນເລົ່າເນາະ ແຕ່ວ່າເຮົາບໍ່ຮູ້ໃນເຫດການເນາະ. ໂດຍ. ແຕ່ວ່າທາງວາລະກະນີ້ແຫຼະ ກະຊິຖ່າຍທຳຕາມເຫດການພີ່ນ້ອງເອີຍເນາະ ຖ້າຜິດພາດປະການໃດຂໍໂທດຂໍອະໄພນຳເດີພີ່ນ້ອງເອີຍເນາະ. ວ່າຈະເປັນ FC ທາງຝັ່ງໄທ ພີ່ນ້ອງເອີຍເນາະ. ກະເຮົາທີ່ເປັນຜູ້ສືບຂ່າວກໍວ່າແມ່ນ ພີ່ນ້ອງເອີຍເນາະ ແລ້ວກະເພິ່ນຂໍຄວາມຊ່ວຍເຫຼືອມາ ພີ່ນ້ອງເອີຍເນາະ. ໂດຍ. ກະນີ້ແຫຼະ ກະມາຕິດຕາມເບິ່ງເນາະ. ໂອ້ ເປັນຈັ່ງໃດການຢູ່ຊຸມື້ນີ້? ກະຢູ່ແບບນີ້ແຫຼະ. ລຳບາກລຳບົນຢູ່ບໍ່? ໂດຍ ເພາະວ່າແນວກິນກໍບໍ່ມີ. ຕັ້ງແຕ່ ເພາະວ່າຫາຍາກ. ໂອ້ ຕັ້ງແຕ່ອັນຜົວເພິ່ນ ຫຼືວ່າຜົວເຈົ້ານີ້ເນາະ. ໂດຍ. ອັນນ່າ ໄລ່ໜີວ່າຊັ້ນຊະ. ໄລ່ໜີແລ້ວກໍຕີພ້ອມ. ຕີພ້ອມອີກ. ຕີ ຕີຈົນເອົາມື ເອົາຕີນນີ້ຢຽບໃສ່ຄໍ ແລ້ວກໍເອົາມືມັດບ່າຜົມໄວ້ ແລ້ວກໍສົກເອົາ ສົກເອົາຈົນຂ້ອຍບວມໝົດ. ໂອ້ ບວມໝົດ ເຈັບໝົດເລີຍກະໂຕນີ້ ເຈັບໝົດເລີຍ. ເວົ້າອີ່ຫຼີເນາະ. ອີ່ຫຼີ. ອໍ ຄືວ່າຊິຂ້າໃຫ້ຕາຍເລີຍ ຊິຕີໃຫ້ຕາຍເລີຍ ແຕ່ວ່າຂ້ອຍຮ້ອງຄົນແຖວນັ້ນໃຫ້ມາຊ່ອຍ. ຜົວນີ້ເປັນຄົນກິນເຫຼົ້າເມົາຢາອີ່ຫຍັງນີ້ບໍ່ ຫຼືແນວໃດ? ໂດຍ ກິນເຫຼົ້າ ກິນໝາ ແລ້ວກະຫຼິ້ນໄພ້ໄຮໂລ. ໂອ້ ແລ້ວກະ ສະແດງວ່າເພິ່ນ ແລ້ວ ກະກັບມາແລ້ວກະຮ້າຍ ຄຽດ ເຮັດອີ່ຫຍັງກໍບໍ່ຖືກ ເຮັດອີ່ຫຍັງກໍບໍ່ຖືກໃຈໝົດ. ເວົ້າອີ່ຫຍັງກໍຜິດ ບອກກໍບໍ່ໄດ້ ບອກກໍບໍ່ຟັງ. ໂອ້ ມີແຕ່ຢາກຮ້າຍ ມີແຕ່ຢາກວ່າ ມີແຕ່ວ່າເຮົາຜິດຕະຫຼອດ ເຮົາບອກກໍບໍ່ໄດ້. ໂອ້ ສະຫຼຸບແລ້ວພີ່ນ້ອງເອີຍ ວ່າ ເຮົາບອກອີ ເຮົາບອກກໍມີແຕ່ຊິຕີຢ່າງດຽວ. ໂດຍ ໂດຍ ໂດຍເນາະ ກໍຄືວ່າ ເຮົາບອກບໍ່ໄດ້ ປາກບໍ່ໄດ້ເລີຍ ມີແຕ່ ຄືວ່າເພິ່ນນີ້ເນາະ ເປັນຄົນທີ່ມີຄ່ອນຂ້າງຈະຫຍຸ້ງກ່ຽວກັບຢາເສບຕິດເນາະ. ໂດຍ. ແລ້ວກໍກິນເຫຼົ້ານີ້ແຫຼະພີ່ນ້ອງ ສຳຄັນພີ່ນ້ອງ. ຖ້າເລື່ອງລາວຂອງຢາເສບຕິດນີ້ກໍໜ້າເປັນຫ່ວງພີ່ນ້ອງເອີຍ ເພາະວ່າບໍ່ວ່າຈະຢູ່ໝ່ອງໃດແຈໃດ ມີໝົດທຸກໝ່ອງທຸກບ່ອນເນາະ ບັນຫາຄອບຄົວພີ່ນ້ອງເອີຍເນາະ. ໂຕນີ້ກະຍອມຮັບເລີຍວ່າຢາເສບຕິດນີ້ເປັນໄພຕໍ່ສັງຄົມອີ່ຫຼີພີ່ນ້ອງເອີຍເນາະ. ຖ້າວ່າໄດ້ຫຼົງເຂົ້າໄປຫຍຸ້ງກ່ຽວກັບຢາເສບຕິດ ຖືວ່າແບບວ່າ ແບບຢູ່ນຳກັນແລ້ວບໍ່ມີຄວາມສຸກເລີຍ. ໂອເຄ ແມ່ນແຫຼະ ບອກບໍ່ຟັງເລີຍພວກນີ້ ຈຳນວນນີ້ ໂດຍ ບອກບໍ່ໄດ້ ໃຊ້ບໍ່ຟັງ ຄືວ່າເຮົາບອກນີ້ ເຂົາຫາວ່າເຮົາເປັນສັດຕູເລີຍແຫຼະ. ໂດຍ. ເນາະ. ບອກແລ້ວກໍເຮົາບໍ່ຖືກໝົດ ເຂົາລະຖືກໝົດ. ແມ່ນ ເຮົາລະເວົ້າຫຍັງກໍຜິດ ເຮັດອີ່ຫຍັງກໍຜິດ. ໂອ້ ນີ້ແຫຼະພີ່ນ້ອງເອີຍເນາະ ເລື່ອງລາວຊີວິດຂອງທາງຈອມພີ່ນ້ອງເອີຍ ເຊິ່ງກໍເປັນຄົນລາວພີ່ນ້ອງ ແຕ່ໄປໄດ້ຜົວຄົນໄທເນາະ. ໂດຍ. ຄືວ່າຫຼ້າເວົ້າຫັ້ນແຫຼະພີ່ນ້ອງເອີຍ ກ່ອນຊິຕັດສິນໃຈເນາະ ຮັກໃຜເນາະ ກະ ທີແລກກໍວ່າຕ້ອງດີຢູ່ ທີແລກເຮົາກໍບໍ່ຮູ້ ບັດຢູ່ນຳກັນແລ້ວຈັ່ງເປັນແບບນີ້. ແມ່ນໆ ຄືວ່າຫຼ້າວ່າແຫຼະ ກ່ອນຊິຕັດສິນໃຈເນາະ ແບບວ່າຄົບເລືອກຫາຄືວ່າຊີ້ເນາະ ຕັ້ງໃຈຊິໄປຫາເງິນຫາຄຳຢູ່ໄທວ່າຊັ້ນຊະ. ໂດຍ. ກໍເລີຍໄປໄດ້ຜົວໄທສາກ່ອນເນາະ. ຄິດວ່າເພິ່ນດີນຳ ບັດສຸດທ້າຍເພິ່ນກໍບໍ່ດີນຳ. ຄືວ່າເຈົ້ານີ້ໄດ້ຜົວແຕ່ຍັງນ້ອຍບໍ່? ຂໍອະນຸຍາດຖາມ ອາຍຸຈັກປີແຫຼະ? 28. 28 ໄປຕັ້ງແຕ່ຈັກປີ? ໄປຕັ້ງແຕ່ 18 ປີ. 18 ປີ ແລ້ວໄປໄດ້ຜົວຈັກປີບາດນີ້? ໄດ້ຜົວກໍປະມານ 3 ປີ 4 ປີນັ້ນແຫຼະ. ອໍ ໄປເຮັດງານຈັກປີໜຶ່ງສອງປີ. ໂດຍ. ຕັ້ງໃຈວ່າຊິໄປຫາເງິນ. ໂດຍ ຕັ້ງໃຈວ່າຊິໄປຫາເງິນ ມາໃຫ້ພໍ່ໃຫ້ແມ່. ທາງບ້ານກໍບໍ່ມີ. ບໍ່ມີ. ຊິເຮັດເຮືອນ. ພໍ່ແມ່ກໍທຸກຍາກຄືກັນບໍ? ທຸກຍາກ ແລ້ວກໍເລີຍຄິດວ່າຊິໄປຫາເງິນກໍສົ່ງໃຫ້ພໍ່ໃຫ້ແມ່ໃຊ້ເຮັດເຮືອນ ບໍ່ມີເຮືອນຢູ່. ໂດຍ ໂດຍ ແລ້ວກະ ແລ້ວໄປເຈີເພິ່ນລະ ເພິ່ນນະຄິດມັກ. ໂອ້ ເຮົາກໍຄິດວ່າເພິ່ນນະຈິງໃຈມັກເຮົາອີ່ຫຼີ. ແລ້ວຕັດສິນໃຈຢູ່ນຳ. ຢູ່ນຳເພິ່ນວ່າ ຊິເກັບເງິນມາແຕ່ງ ເພາະວ່າຂ້ອຍວ່າ ຂ້ອຍບອກແລ້ວວ່າຮີດຂ້ອຍຕ້ອງແຕ່ງ ຖ້າບໍ່ແຕ່ງນີ້ຜິດຮີດ ຖ້າວ່າຮີດເພິ່ນຖາມລະມີຄົນຕາຍຢູ່ບ້ານ. ໂອ້ ເພິ່ນວ່າບໍ່ຍາກ ບໍ່ຍາກດອກອັນນັ້ນ ຂ້ອຍຊິຫາໃຫ້ໄດ້ ແລ້ວເຮົາເມືອແຕ່ງ. ເພິ່ນ ຄືເລື່ອງລາວທີ່ເພິ່ນບອກກັບເຈົ້າເນາະ. ໂດຍ. ຖືວ່າເພິ່ນຕົວະເຮົາເນາະ. ກໍໜ້າຈະຕົວະແຫຼະ ເພາະວ່າເຮັດແລ້ວກໍບໍ່ໄດ້ເກັບ ມີແຕ່ໄປຫຼິ້ນ ມີແຕ່ໄປກິນໝົດ. ອໍ. ແລ້ວຊວນກັບແລ້ວບັດນີ້ວ່າບໍ່ມີເງິນ ວ່າເງິນ ໂດຍ ໂດຍ ເຈົ້າເກັບໄວ້ໄປໃສໝົດ ວ່າຊິເມືອບ້ານ ຂ້ອຍໄປກິນໝົດແລ້ວ. ເຮົາກໍບໍ່ມີແນວຊິເວົ້າ. ແລ້ວບັດນີ້ພໍ່ກໍປ່ວຍວ່າ ເມືອບ້ານມີເງິນບໍ່ ເມືອແຕ່ງແດ່ເດີ ເພາະວ່າພໍ່ນະເປັນໄຂ້ແຮງແລ້ວ ຖ້າວ່າເຈົ້າບໍ່ມາ ບໍ່ເຫັນໜ້າເຈົ້ານີ້ບໍ່ລອດເດ້. ຂ້ອຍອຸກໃຈ ຈັກຊິເຮັດແນວໃດ ຈົນຂ້ອຍໄຫ້ໝົດມື້ໝົດຄືນ. ແລ້ວໄປປຶກສາຜົວກໍບໍ່ໄດ້ ຜົວບໍ່ໃຫ້ຄຳປຶກສາເນາະ. ຜົວກໍບໍ່ສົນໃຈ ແບບບໍ່ຕອບ ບໍ່ສົນໃຈເລີຍ ເຮົາວ່າເຮັດແນວໃດ ພໍ່ເຮົານີ້ ຊິບໍ່ລອດແລ້ວ ຖ້າເຮົາບໍ່ເມືອແຕ່ງນີ້. ຜິດຮີດແລ້ວເນາະ. ເພາະວ່າງົວໂຕໜຶ່ງກໍໄດ້ ຖ້າວ່າບໍ່ມີເງິນຈັກໝື່ນສອງໝື່ນກໍໄດ້. ສະຫຼຸບແລ້ວຄື ແຕ່ວ່າເພິ່ນບໍ່ສົນໃຈ ໄປເວົ້າຊະ ເພິ່ນກໍບໍ່ສົນໃຈ. ບໍ່ສົນໃຈ. ຕັ້ງແຕ່ເອົາກັບເຈົ້າໄປກໍບໍ່ມີການຕົກແຕ່ງອີ່ຫຍັງເລີຍເນາະ. ບໍ່ມີຫຍັງເກີດຂຶ້ນເລີຍ. ບາດໜຶ່ງກໍບໍ່ໄດ້ຝາກມາໃຫ້ພໍ່ແມ່ບໍ່? ບໍ່. ເວົ້າເລື່ອງຈິງເນາະ. ບໍ່ໄດ້ຝາກວ່າ ວ່າຊິເກັບນະ ຊິເມືອທີດຽວວ່າ. ກໍເລີຍວ່າ ອ້າວ ກໍເກັບວ່າຊັ້ນ. ແຕ່ແທ້ຈິງລະບໍ່ໄດ້ເກັບອີ່ຫຍັງວ່າ ຮອດມື້ລະເຮົາວ່າ ຢູ່ໃສເງິນທີ່ເຈົ້າເກັບມານະ? ຂ້ອຍຈ່າຍໝົດແລ້ວ ວ່າຂ້ອຍກິນໝົດແລ້ວ. ອ້າວ ພີ່ນ້ອງເອີຍ ກໍຄືເພິ່ນເລົ່າມາແຫຼະ ແຕ່ວ່າອັນນີ້ກະເຫດການຂອງເພິ່ນພີ່ນ້ອງ ແຕ່ວ່າວາລະກະນີ້ແຫຼະ ຟັງເພິ່ນເລົ່ານີ້ແຫຼະພີ່ນ້ອງ ແຕ່ວ່າວາລະກໍບໍ່ໄດ້ຢູ່ໃນເຫດການເນາະພີ່ນ້ອງເນາະ. ອັນນີ້ກໍເປັນເລື່ອງລາວຂອງທາງສາວຈອມເນາະ. ເຮົາໄຫ້ຕະຫຼອດ ເຮົາໄຫ້ຕະຫຼອດ ແຕ່ວ່າເພິ່ນບໍ່ສົນໃຈ ເພິ່ນຍັງຄຽດເຮົາໄຫ້ອີກເດ້. ໂອ້ຍ ເຈົ້າຊິໄຫ້ເຮັດຫຍັງ? ຂ້ອຍວ່າ ເຈົ້າເປັນຫຍັງຊິບໍ່ໃຫ້ຂ້ອຍໄຫ້? ພໍ່ຂ້ອຍທັງຄົນ ຕາຍເລີຍພໍ່ກະ ຕາຍເລີຍ. ເວົ້າອີ່ຫຼີ. ໂດຍ. ຈົນບໍ່ໄດ້ມາເຜົາມາຫຍັງ. ບໍ່ເລີຍ. ມາບໍ່ທັນເນາະ. ມາບໍ່ທັນເລີຍ ບໍ່ມີເງິນມາ. ອໍ ບໍ່ໄດ້ມາອີກ. ບໍ່ໄດ້ມາເລີຍ. ຫຼັງຈາກ ຊິລຳລຽງເຫດການແຕ່ແລກເນາະ ຄືວ່າທາງສາວຈອມນີ້ໄປ ຕັ້ງແຕ່ໄປກຸງເທບອາຍຸ 18 ປີເນາະ. ໂດຍ. ແລະກະໄປເຮັດງານໂຮງງານແຫ່ງໜຶ່ງວ່າຊັ້ນຊະ. ທີແລກກໍໄປເຮັດງານບ້ານ. ງານບ້ານ. ຢູ່ໄດ້ປີໜຶ່ງ ແລ້ວກໍເຮັດບໍ່ໄດ້ ແລ້ວກໍໄປເຮັດໂຮງງານອີກ. ອໍ ໂຮງງານຫຍັງເຈົ້າຢູ່ນີ້? ໂຮງງານຫຍິບຜ້າ. ອໍ ແລ້ວໄປເຈີແຟນຢູ່ຫັ້ນ. ແລ້ວໄປເຈີເພິ່ນ ເພິ່ນຢູ່ຫັ້ນເລີຍ ເພິ່ນເຮັດງານຢູ່ຫັ້ນເລີຍ. ແລ້ວກໍຂ້ອຍກໍບໍ່ຮູ້ນະວ່າເພິ່ນຢູ່ຫັ້ນ ເພາະວ່າມັນຫຼາຍຄົນເນາະຢູ່ໂຮງງານ. ເພິ່ນບໍ່ຄິດວ່າເຮົາມາປຶບແລ້ວເຮັດງານຢູ່ພຸ້ນ ແລ້ວເພິ່ນກໍຊິຄິດມັກເຮົາຫັ້ນນະ. ສະແດງວ່າເຈົ້ານີ້ກໍໄດ້ຜົວປະມານ 19 ປີບໍ? ໂດຍ. 19 ປີ ບໍ່ທັນໄດ້ຝາກເງິນໃຫ້ພໍ່ແມ່ຊ້ຳໄປກັນເນາະ. ບໍ່ ຫາກະປີໜຶ່ງ. ປາໂທ້ ຈັກຊິເຮັດຈັ່ງໃດ. ກຳລັງຊິຝາກ ກຳລັງຊິມີ ແຕ່ວ່າ ໄດ້ຜົວກ່ອນ ຢູ່ນຳເພິ່ນກ່ອນນະ. ກໍເລີຍ ໄປຫຼົງຄາລົມເຂົາວ່າຊັ້ນຊະ. ໂດຍ. ຈັກຊິເຮັດຈັ່ງໃດເນາະ ຄົນເຮົາພີ່ນ້ອງເອີຍ ເລືອກຄູ່ຜິດເນາະ ຊີວິດປ່ຽນພີ່ນ້ອງເອີຍເນາະ. ຖ້າວ່າເລືອກຄູ່ດີກໍດີໄປພີ່ນ້ອງເອີຍ. ຄົນເຮົານີ້ບົນໂລກນີ້ພີ່ນ້ອງເອີຍເນາະ ບຸນວາດສະໜາຄືເພິ່ນວ່າແຫຼະເນາະ ມັນຢູ່ໃນລາຍມືຂອງເຮົາເນາະ. ໂດຍ. ຄືວ່າຂອງເຈົ້ານີ້ກະອາດຊິເປັນບຸນວາດສະໜາຂອງເຈົ້າໄດ້ສ່ຳນີ້ເນາະ. ໂດຍ. ຄູ່ຊີວິດພີ່ນ້ອງເອີຍເນາະ. ຜູ້ອື່ນເຂົາກໍດີໄປ ເຂົາກໍມີໄປ ເຂົາເມືອແຕ່ງ ຄັກ ແຕ່ວ່າເຈົ້ານີ້ບໍ່ໄດ້ອັນນ່າ ຄ່າດົງຄ່າດອງເນາະ. ບໍ່ໄດ້ຫຍັງເລີຍ. ໄດ້ພາລະມາລ້ຽງທັງສອງຄົນ. ໂດຍ. ເມື່ອຍບໍ່ ໃນການລ້ຽງດູລູກຄົນດຽວ? ເມື່ອຍແຮງ. ເມື່ອຍບໍ່? ເມື່ອຍ. ລຳບາກເລີຍ. ລຳບາກແຮງ. ຍາມເຈັບໄຂ້ນີ້ແຮງອັນຕະລາຍເດ້ພວກນີ້ເນາະ. ແຮງອັນຕະລາຍ. ລ້ຽງລູກຈັ່ງໃດຍາມເຈັບໄຂ້ນີ້ ຂໍອະນຸຍາດນຳ. ຍາມເປັນໄຂ້ນີ້ ເຈັບໄຂ້ບໍ? ເຈົ້າຜູ້ດຽວນີ້ແຫຼະ. ຂ້ອຍກໍອຸ້ມໄປຫາໝໍແຫຼະ. ໄປຫາເງິນຈັ່ງໃດລະ ກັບມາແຕ່ໄທນີ້? ກັບມາກະຂໍເງິນນຳນ້ອງທີ່ໄປ ຢູ່ໄທຄືກັນເນາະ. ໂດຍ. ເພິ່ນກໍໃຫ້ເນາະ. ເພິ່ນໃຫ້. ໂອ້ ເພາະວ່າຫຼານເພິ່ນ ເພິ່ນກໍໃຫ້. ສະແດງວ່າໄດ້ໃຊ້ໄດ້ຈ່າຍນຳນ້ອງແດ່ເນາະ. ໂດຍ. ຫາເອງແດ່ຢູ່ບ້ານນີ້ບໍ? ໂດຍ. ເກັບຜັກຫັກໜໍ່ໄມ້ເນາະ. ໂດຍ. ຍາມອັນນ່າ ຍາມໄຮ່ຍາມນານີ້ກໍເຮັດໄຮ່ເຮັດນາບໍ່ນີ້? ນາເຈົ້າເນາະ. ໂດຍ. ນາແມ່. ນາແມ່ ນາແມ່ນາພໍ່. ໂດຍ. ແຕ່ວ່າເພິ່ນໃຫ້ມາຢູ່ຖຽງເນາະ. ໂດຍ. ກໍສະດວກສະບາຍໄປແບບໜຶ່ງພີ່ນ້ອງເອີຍ ຖ້າມາຢູ່ໃນຖຽງ. ຖ້າເກີດວ່າກັບໄປຢູ່ບ້ານນີ້ຕ້ອງໃຊ້ຫຍັງ? ກັບໄປ ເຂົ້າໄປຢູ່ໃນຄອບຄົວນະ. ໃນຄອບຄົວບໍ? ຕ້ອງເຮັດຮີດບໍ? ຕ້ອງເຮັດຮີດ. ຂ້າງົວຂ້າຄວາຍ. ງົວໂຕໜຶ່ງກໍໄດ້. ແຕ່ມັນບໍ່ມີບັດນີ້ເນາະ. ບໍ່ມີ ຢູ່ນຳກັນບໍ່ໄດ້ ເພາະວ່າເພິ່ນກໍບໍ່ ເພິ່ນບໍ່ໄດ້ເກັບເງິນ ບໍ່ມາແຕ່ງ ກໍເລີຍເຮົາຢູ່ບໍ່ໄດ້. ສະແດງວ່າເຈົ້າກໍເນາະ ຕອນນັ້ນຢູ່ໄທກໍຫາເງິນລ້ຽງລູກກັບອັນນັ້ນເນາະ. ໂດຍ. ລຳບາກພໍແລ້ວເນາະ ບັດກັບມາຢູ່ລາວອີກກໍຍັງດີແຫຼະ ໄດ້ໃຊ້ນຳນ້ອງເຈົ້າກໍເນາະ. ໂດຍ. ອັນນີ້ນະພີ່ນ້ອງເອີຍ ກໍເປັນອຸທາຫອນໄວ້ພີ່ນ້ອງເອີຍ ໃຜທີ່ຢາກຈະເອົາຜົວວ່າຊັ້ນຊະ ບໍ່ວ່າຈະຄົນລາວຫຼືຄົນໄທ ຫຼືວ່າຄົນໃສກໍຢ່າພີ່ນ້ອງເອີຍ ໃຫ້ເບິ່ງທີ່ອັນນ່າ ນິຊົງນິໄສນີ້ແຫຼະພີ່ນ້ອງເປັນຫຼັກເນາະ. ໂດຍ. ການກະທົງກະທຳເນາະ. ອີກຢ່າງໜຶ່ງ ຖ້າເຮົາບໍ່ພ້າວດ່ວນກໍເບິ່ງກັນໄປດົນໆນີ້ກໍຄືຊິ ດີ. ຊິດີເນາະ. ໂດຍ. ແຕ່ຜົວຂອງເຈົ້ານີ້ໄດ້ຜົວຄົນແລກບໍ່? ຄົນແລກ. ບັດຜົວເຈົ້ານີ້ເປັນຜູ້ບ່າວບໍ່ ຫຼືວ່າຜູ້ຮ້າງແມ່ໝ້າຍ? ເປັນພໍ່ຮ້າງເພິ່ນວ່າ. ພໍ່ຮ້າງອີກ. ໂດຍ. ຈັກຄົນເພິ່ນໄດ້ເມຍ? ເພິ່ນວ່າສາມຄົນແລ້ວ. ສາມຄົນກ່ອນຊິມາເຈີເຈົ້ານີ້. ໂດຍ. ອໍ. ຖືວ່າລາວນີ້ກໍບໍ່ທຳມະດາເລີຍເນາະ. ເຈົ້າກໍໄປຫຼົງມັກເນາະ ຂອງຫ້າງ. ໂດຍ ເຮົາກໍເດັກນ້ອຍເນາະ ເຮົາກໍບໍ່ຮູ້ເລື່ອງອີ່ຫຍັງ. ລາວເປັນຜູ້ໃຫຍ່ເນາະ. ເຂົາວ່າມັກກໍມັກ ມັກກໍມັກ. ເຮົາກໍຍັງເດັກນ້ອຍເນາະ ເຮົາຍັງຄິດບໍ່ໄດ້. ອໍ ເພິ່ນວ່າມັກກໍເຊື່ອເພິ່ນ. ກໍຄິດວ່າອັນນັ້ນເນາະ ກໍຄິດວ່າເພິ່ນ ເພິ່ນຈິງໃຈ ຈິງຈັງ ຄິດວ່າເພິ່ນຊິເບິ່ງດູແລດີ. ແລ້ວເຈົ້າບໍ່ໄດ້ຮູ້ບໍ່ວ່າສາລາວມີລູກມີເຕົ້າ? ລາວຮູ້ ລາວວ່າຂ້ອຍເປັນແມ່ພໍ່ຮ້າງ ອໍ ແຕ່ວ່າບໍ່ມີລູກ. ເຮົາຄິດວ່າລາວມີເມຍຢູ່ ເຈົ້າໄປເອົາຂອງເຂົານີ້ກໍບໍ່ແມ່ນເນາະ. ບໍ່ແມ່ນ ເພິ່ນເລີກກັນແລ້ວ. ເລີກກັນແລ້ວເນາະ. ແຕ່ວ່າບໍ່ມີລູກ. ບໍ່ມີລູກ. ໂດຍ. ສະແດງວ່າລາວກໍເອົາເມຍຫຼາຍຄົນແລ້ວເນາະ. ໂດຍ. ກ່ອນຈະມາຮອດເຈົ້າເນາະ. ໂດຍ. ອໍ ສະແດງວ່າທີ່ລາວຢູ່ບໍ່ໄດ້ເນາະ ພີ່ນ້ອງເອີຍ ອັນນ່າ ຜົວ ອັນເມຍທີ່ຢູ່ບໍ່ໄດ້ນຳລາວສາມສີ່ຄົນຕອນຫຼັງຫັ້ນເນາະ ກໍພຶດຕິກຳແບບຊີ້ເນາະ ແຕ່ເຈົ້າບໍ່ຮູ້ມາກ່ອນ. ບໍ່ຮູ້. ເຮົາຢູ່ນຳກັນແລ້ວເພິ່ນຍັງເວົ້າ. ເພິ່ນວ່າໄດ້ເມຍຄົນລາວຄືກັນສອງຄົນ ຫຼືວ່າສາມ ຄົນລາວອີກ. ໂດຍ. ສະແດງວ່າຖືກເຂົານີ້ຫຼອກຂະໜາດເນາະ. ຄົນລາວຜູ້ໜຶ່ງ ແລ້ວກໍຄົນໄທສອງຄົນ. ອໍ ແລ້ວຜູ້ທີສີ່ເຈົ້ານີ້. ໂດຍ. ສະແດງວ່າລາວເອົານີ້ ລາວກໍບໍ່ໄດ້ເອົາລູກບໍ່ ຫຼືວ່າໃດໆ ຫຼືວ່າສ້າງພາລະຄືແບບນີ້ອີກ? ບໍ່ມີ. ສະແດງວ່າພາລະມັນຕົກທີ່ເຈົ້າພຸ້ນເນາະ. ໂດຍ. ເພິ່ນ ຜູ້ອື່ນນະບໍ່ມີ. ໂອ້ ຫຼັງຈາກທີ່ ອັນນ່າ ລາວໄລ່ໜີວ່າຊັ້ນຊະ. ໂດຍ. ເງິນຄຳ ຕັ້ງແຕ່ ເວົ້າງ່າຍໆຊະ ຕັ້ງແຕ່ໄດ້ລູກມານີ້ ລາວບໍ່ໄດ້ສົນໃຈໃຍດີເຈົ້າບໍ່? ບໍ່ ລາວບໍ່ໄດ້ສົນໃຈຫຍັງເລີຍ. ເຈົ້າຊິກິນອີ່ຫຍັງບໍ່ກິນອີ່ຫຍັງກໍຊ່າງ ວ່າແຕ່ຂ້ອຍໄດ້ກິນໄດ້ມ່ວນໄດ້ກິນ ແລ້ວກໍແລ້ວ. ກັບມາມີແຕ່ໂວຍວາຍ ລູກເມຍມີແຕ່ຊິຕີ ເຮົາເວົ້າໜ້ອຍໜຶ່ງກໍບໍ່ໄດ້ ເຮົາເວົ້າຫຍັງກໍຜິດໝົດ. ເພິ່ນນະຖືກໝົດ ໄປຫຼິ້ນກໍຖືກ ເຮົານະຢູ່ລ້ຽງລູກຢູ່ບ້ານນີ້ກໍຜິດ ເຮົາເວົ້າກໍບໍ່ໄດ້. ມີແຕ່ໃຫ້ຟັງຄວາມເພິ່ນຢ່າງດຽວ. ເຮົາເວົ້າຫຍັງນີ້ເພິ່ນບໍ່ຟັງເຮົາເລີຍ. ໂດຍ. ຄືຈັ່ງເຮົາບໍ່ມີຕົວຕົນ ຄືບໍ່ແມ່ນລູກບໍ່ແມ່ນເມຍ. ຄືບໍ່ສົນໃຈຫຍັງເລີຍ. ເຈົ້າຊິເວົ້າແນວໃດກໍເວົ້າ ຂ້ອຍບໍ່ຟັງເຈົ້າ. ມີແຕ່ຂ້ອຍຊິຕີ ຂ້ອຍຊິຂ້າເຈົ້າ. ອໍ ເວົ້າແນວໜຶ່ງກໍບໍ່ ອັນ ກໍຮ້າຍວ່າຊັ້ນຊະ. ຮ້າຍ ເຮົາເວົ້າຄຳດຽວກໍຮ້າຍ ກໍ ມີແຕ່ຊິຂ້າ ເຮົາເວົ້າຄຳດຽວນີ້ຕົບປາກເຮົາເລີຍ. ຕົບເລີຍ. ຕົບແຕກ ປາກແຕກເລີຍ. ເລືອດອອກເລີຍ. ເລືອດອອກ ເຮົາເວົ້າບໍ່ໄດ້ເລີຍ. ມີແຕ່ວ່າກົ້ມໜ້າຢ່າງດຽວ ວ່າເພິ່ນເວົ້າອີ່ຫຍັງ ມີແຕ່ວ່າເວົ້າອີ່ຫຍັງກໍມີແຕ່ເຮັດ ເວົ້າອີ່ຫຍັງກໍມີແຕ່ຟັງເພິ່ນໝົດຫັ້ນນະ. ໂອ້ ເຮົາເວົ້າຄຳດຽວກໍຕົບປາກເລີຍວ່າ ເຈົ້າເວົ້າບໍ່ດີ ເຈົ້າເວົ້າບໍ່ມ່ວນ ເຈົ້າເວົ້າບໍ່ໄດ້. ໂອ້ ເຈົ້າບໍ່ມີສິດເວົ້າວ່າ ບໍ່ມີສິດເວົ້າໄດ້ ເຮົາຜົວເມຍເປັນຫຍັງຄືບໍ່ມີສິດເວົ້າ? ນີ້ແຫຼະພີ່ນ້ອງເອີຍ ບາງເທື່ອກະເບິ່ງດີໆ ພີ່ນ້ອງເອີຍ ກ່ອນຊິເອົາຜົວເນາະ. ບາງເທື່ອນີ້ໄປຕົກໄປແຕ່ງກັນກໍຍັງດີໄດ໋ເນາະ ຢ່າງໜ້ອຍ ໂດຍ ບໍ່ໃຫ້ພໍ່ເຮົາຕາຍເນາະ. ອັນນີ້ເຮັດໃຫ້ພໍ່ເຮົາຕາຍພ້ອມ ຍັງມາຕີເຮົາເນາະ. ມາຕີມາ ຄືໄລ່ໜີເຮົາພ້ອມ. ສະແດງວ່າ ຕີເຮົາຈົນເກືອບຕາຍ ຫຼາຍຮອບແລ້ວ. ພີ່ນ້ອງເອີຍ ໂອ້ ພີ່ນ້ອງ ປາກເຮົານີ້ແຕກຕະຫຼອດ. ແຕກຕະແຫຼກ. ໂອ້ຍ ຂໍໂທດນຳພີ່ນ້ອງເອີຍ ປາກແຕກຕະຫຼອດພີ່ນ້ອງເອີຍ. ຄືແຮງຜູ້ຊາຍເນາະ ຕີຜູ້ຍິງມັນກໍຕົບໜ້າກະແຕກປາກ. ເຮົາບໍ່ສາມາດໄປແຈ້ງຄວາມໄດ້ບໍ່ ຫຼືວ່າຫຍັງ? ແຕ່ກີ້ກໍເຂົາບໍ່ອັນນັ້ນດອກເນາະ. ບໍ່ ບໍ່ໄດ້. ບໍ່ໄດ້ເນາະ. ເຮົາບໍ່ກ້າໄປ. ບໍ່ມີບັດອີກ. ບໍ່ມີບັດ. ບໍ່ມີບັດອີກ. ໂດຍ. ນີ້ແຫຼະພີ່ນ້ອງເອີຍ ໜ້າສົງສານຊີວິດຂອງຄົນຜູ້ຍິງລາວເຮົາ ເວົ້າງ່າຍເນາະພີ່ນ້ອງເອີຍ. ຖ້າໄປຝັ່ງໄທພີ່ນ້ອງເອີຍເນາະ ຖ້າໄດ້ຖືກຜູ້ດີກໍດີໄປພີ່ນ້ອງເອີຍ. ໂດຍ. ອັນນີ້ກໍເປັນອຸທາຫອນຫຼາຍໆຄູ່ພີ່ນ້ອງເອີຍເນາະ. ເພິ່ນບໍ່ໄດ້ຄິດວ່າເຮົາເປັນຜົວເມຍ ເພິ່ນຄິດວ່າເຮົາເປັນຄົນລາວ ແລ້ວເພິ່ນ ຄິດວ່າເປັນຄົນຕ່າງຊາດເນາະ ດູຖູກເນາະພີ່ນ້ອງເອີຍ. ເອົາວ່າຊັ້ນເນາະ ກໍບໍ່ໄດ້ເວົ້າອັນນ່າໃສ່ຮ້າຍເນາະພີ່ນ້ອງເອີຍ ກໍຄືອັນນ່າເປັນບາງຄົນເນາະ. ໂດຍ. ກໍຄືບໍ່ໄດ້ເປັນເບິດພີ່ນ້ອງ ບໍ່ໄດ້ເວົ້າລວມເນາະພີ່ນ້ອງ. ເອົາ ຂໍໂທດຂໍອະໄພນຳ ມັນກໍຈະເປັນສະເພາະບາງຄົນທີ່ວ່າມີຈິດໃຈທີ່ບໍ່ດີຫັ້ນແຫຼະພີ່ນ້ອງເອີຍເນາະ. ຜູ້ທີ່ເຂົາຫວັງແບບອັນງ່າຍໆກັບເຮົາຫັ້ນນະ ວ່າຊັ້ນເນາະ. ໂດຍ. ແລ້ວກໍມອງເຮົາເປັນທາດເປັນຫຍັງຫັ້ນນະ. ແມ່ນ ມອງເປັນແບບບໍ່ແມ່ນລູກ ບໍ່ແມ່ນເມຍເລີຍ. ມອງເປັນແບບວ່າທາດຮັບໃຊ້ເຂົາ ເປັນທາດ ເປັນຄົນຮັບໃຊ້. ມັນຊີ້ນະ ກໍຄືວ່ານີ້ແຫຼະພີ່ນ້ອງ ເວລາເຖິງຈະບອກວ່າ ຄືວ່າເຮົາຊິເວົ້າອີ່ຫຍັງ ບໍ່ເວົ້າອີ່ຫຍັງ ກໍກັບມາຢ່າງໜ້ອຍກໍຫາເລື່ອງເຮົາ ຫາເລື່ອງຜິດຢູ່ດີ. ໂດຍ ຫາເລື່ອງເວົ້າ ຫາເລື່ອງຜິດ ຈົນວ່າເຮົາວ່າເຮົາບໍ່ດີໝົດ. ບໍ່ວ່າເຮົາດີອີ່ຫຍັງຈັກຢ່າງເລີຍ ແຕ່ເພິ່ນລະດີໝົດ ມາແຕ່ຫຼິ້ນແຕ່ກິນກໍດີ. ແຕ່ເຮົານີ້ລ້ຽງລູກຢູ່ບ້ານນີ້ກໍບໍ່ດີ ເວົ້າອີ່ຫຍັງກໍບໍ່ໄດ້. ຄືຊີ້ແຫຼະເນາະ ໄປຢູ່ບ້ານເຂົາ. ໂດຍ. ຖ້າບາງຄົນກະ ເວົ້າງ່າຍເນາະ ຂໍອະນຸຍາດນຳພີ່ນ້ອງເອີຍ ຖ້າຜິດພາດກໍຂໍໂທດຂໍອະໄພນຳເນາະ. ທາງວາລາກໍເຫັນຫຼາຍຄູ່ຢູ່ພີ່ນ້ອງເອີຍ ບາງຄົນກໍຫວັງແບບວ່າຢາກໄດ້ບັດທົງບັດໄທ ຫວັງຢາກໄດ້ຜົວຄົນໄທແລ້ວໄປຢູ່ນຳເຂົາ. ໂດຍ. ອັນນີ້ກໍຄືເປັນອຸທາຫອນໄວ້ເນາະ. ໂດຍ. ໃຫ້ຈຳໄວ້ ຖືກຜູ້ດີກໍດີໄປພີ່ນ້ອງເອີຍ. ຄົນທີ່ດີກໍດີ. ຖ້າຖືກຜູ້ບໍ່ດີກໍຊິເປັນຄືແບບນີ້ແຫຼະເນາະພີ່ນ້ອງ. ຖ້າຄົນບໍ່ດີກໍຄືຢູ່ໃນນະລົກ. ທຳໃນນະລົກເລີຍບໍ? ນະລົກເລີຍ ບໍ່ມີຄວາມສຸກສັກວັນ ມີແຕ່ເຮົາລ້ຽງລູກນຳ ແລ້ວກໍເຂົາບໍ່ສົນໃຈເຮົາ. ໂດຍ ໂດຍ. ກໍຄືຢູ່ໃນນະລົກເລີຍ. ເນາະ. ຄືຈັ່ງຢູ່ໃນນະລົກ ເຮົາໄຫ້ຊຸມື້ ລູກໄຫ້ກໍໄຫ້ໄປນຳ ໄຫ້ໄປນຳ ລູກ. ສະແດງວ່າ ເຫຼືອໃຈ ບອກກໍບໍ່ໄດ້. ຈັກຈະໄດ້ຊິເອົາຜູ້ນ້ອຍຜູ້ໃຫຍ່ບໍ? ຕອນນີ້ຍັງແດງໆນີ້ ຕອນຍັງແດງໆ ຕອນນ້ອຍໆນີ້ ໃຜດູແລຊ່ອຍເຈົ້ານີ້? ເບິ່ງຜູ້ດຽວໝົດ. ບັດນີ້ໄປເອົາເຂົ້າເອົານ້ຳໃສກິນ ຈະໄປເຮັດວຽກເຮັດງານນີ້? ກະມີລູກນ້ອຍແລ້ວກໍບໍ່ໄດ້ເຮັດ ເພິ່ນເຮັດຜູ້ດຽວ ແລ້ວເງິນນີ້ຢູ່ນຳເພິ່ນໝົດ ເພິ່ນຈ່າຍໝົດ ມີແຕ່ເພິ່ນຊື້ໃຫ້ເຂົ້າກັບນ້ຳໜຶ່ງກິນ. ແລ້ວກໍ ແລ້ວຖືກໄລ່ໜີນະ ແລ້ວກໍມາເລີຍບໍ່ ຫຼືວ່າຍັງໄປຫາຢູ່ເຮັດງານບ່ອນອື່ນຢູ່? ໄປຢູ່ບ່ອນພີ່ນ້ອງເພິ່ນນະ ເພິ່ນໃຈດີ ເພິ່ນໃຫ້ຢູ່ນຳ. ອໍ ກໍຍັງດີຢູ່ເນາະຊັ້ນເນາະ. ໂດຍ ຍັງຢູ່ນຳ ແລ້ວກໍເລີຍນອກຈາກນັ້ນກໍເມືອ. ກໍເລີຍກັບມາບ້ານໄດ້ 3 ປີແລ້ວເນາະ. ໂດຍ. ພີ່ນ້ອງເອີຍ ນີ້ກໍເປັນເລື່ອງລາວອຸທາຫອນພີ່ນ້ອງເອີຍ ສອນໃຈໃຫ້ຫຼາຍໆຄົນທີ່ຄິດຈະເອົາຜົວຕ່າງຊາດວ່າຊັ້ນຊະ. ຖ້າເພິ່ນມາແຕ່ງກໍດີໄດ໋. ໂດຍ. ຖ້າເພິ່ນບໍ່ແຕ່ງກັນນີ້ແຫຼະພີ່ນ້ອງເອີຍ ມັນກໍແຮ່ງດີເປັນຊົນເຜົ່າບຣູພີ່ນ້ອງ ເພິ່ນກໍຊິເຊື່ອຖືກັນໃນເລື່ອງຜີເລື່ອງສາງພີ່ນ້ອງເອີຍ. ຜິດພາດໜ້ອຍໜຶ່ງ ຜິດພາດແລ້ວແບບຊີວິດເລີຍ ເຖິງແກ່ຊີວິດເລີຍເນາະ. ໂດຍ. ສະແດງວ່າເຜົ່າເຈົ້ານີ້ ຖ້າເອົາຜົວແລ້ວຕ້ອງມາຄອບບອກເນາະ. ໂດຍ. ມີງົວມີຫຍັງມາຈ້ຳ ແບບນີ້ຫຼາຍຄົນແລ້ວເດ້. ຫຼາຍຄົນເນາະ. ໂດຍ. ໄດ້ຜົວຄືເຈົ້ານີ້ບໍ? ແມ່ນ ເຖິງວ່າ ຄືວ່າແບບຄົນລາວຄືກັນກໍຕ້ອງແຕ່ງ ຖ້າບໍ່ແຕ່ງກໍຜິດຄືກັນ ຜິດເນາະ. ໂດຍ ເພາະວ່າບໍ່ກ່ຽວກັບຄົນໄທ ຫຼືບໍ່ແມ່ນຄົນໄທ ຄົນລາວຄືກັນ ແຕ່ວ່າຢູ່ນຳກັນແລ້ວບໍ່ໄດ້ແຕ່ງກໍຜິດ. ຫາກຄົນລາວເຮົາກໍເຫັນຫຼາຍກຸ່ມຢູ່ພີ່ນ້ອງເອີຍ ແລະຄົນຕ່າງຊາດກໍເຫັນຫຼາຍກຸ່ມຢູ່ທີ່ວ່າມາເອົາຜົວ ບາງຄົນກໍເອົາຜົວຈີນ ເຂົາກໍມາແຕ່ງເນາະ. ໂດຍ. ບາງຄົນກໍເອົາຜົວຝຣັ່ງ ເຂົາກໍມາແຕ່ງ ແລ້ວກໍບໍ່ເປັນຫຍັງ ເພາະວ່າ ຈ້ຳບອກເພິ່ນຮູ້ແລ້ວນະວ່າມີລູກມີຜົວແລ້ວເດີ. ເພິ່ນກໍຮູ້ແລ້ວ ເພິ່ນກໍບໍ່ຖາມ. ແຕ່ວ່າບໍ່ບອກເພິ່ນລະເພິ່ນຖາມວ່າລູກຫຼານເຮົາໄປໃສໝົດ. ລູກນີ້ກໍເນາະ ເວົ້າລາວໄດ້ຢູ່ບໍ່ນີ້ ຫຼືແນວໃດ? ບໍ່ໄດ້. ບໍ່ໄດ້ເນາະ ສ່ວນຫຼາຍກໍບໍ່ໄດ້ ເວົ້າເປັນພາສາໄທບໍ່ ຫຼືຫຍັງ? ເວົ້າພາສາບຣູ. ພາສາບຣູ. ໂດຍ. ອໍ ແຕ່ສະແດງວ່າກັບມາແຕ່ກຳລັງຮຽນປາກຮຽນເວົ້າພໍດີເລີຍ. ໂດຍ. ກໍເລີຍວ່າ ຍັງບໍ່ທັນໄດ້ເວົ້າ. ຍັງບໍ່ທັນໄດ້ເວົ້າເນາະ ຢູ່ໄທເນາະ. ໂດຍ. ແລ້ວກໍກັບມາເວົ້ານີ້ກໍໝູ່ຄູ່ເພິ່ນມາຫຼິ້ນນຳແມ່ນບໍ່? ພາສາເດັກນ້ອຍເນາະ. ເຮືອນນີ້ພີ່ນ້ອງ ເຮືອນແຖວໃກ້ໆນີ້ນະເນາະ. ອັນນີ້ຢູ່ແຖວທົ່ງນາເນາະພີ່ນ້ອງເອີຍ ໃກ້ບ້ານເນາະ. ໂດຍ. ໜ້າຕີນບ້ານພີ່ນ້ອງເອີຍ ກໍບໍ່ໄດ້ໄກກັນ. ກາງຄ່ຳກາງຄືນເຮົາຢູ່ແບບໃດອັນນີ້ຫາ? ຂໍອະນຸຍາດນຳ. ກໍເຮົາຢູ່ແບບນີ້ແຫຼະ ແບບບໍ່ມີໃຜ ບໍ່ມີຫຍັງ. ໂອ້ ຢູ່ກັບລູກກັນສາມຄົນນີ້ບໍ່? ໄປຢູ່ນຳເພິ່ນ ເວລາຝົນຕົກກໍບໍ່ກ້າ. ອໍ ໄປຢູ່ນຳພີ່ນ້ອງຫັ້ນນຳແດ່. ເພາະວ່າເວລາຝົນຕົກກໍມັນຊິເຊແລ້ວ ກໍບໍ່ກ້າຢູ່ ຢ້ານມັນລົ້ມ ກໍໄປນອນນຳເພິ່ນ. ແລ້ວໃຫ້ພີ່ນ້ອງມານອນນຳບໍ່ບາງເທື່ອ? ບາງເທື່ອກໍເພິ່ນເດັກນ້ອຍຢູ່ມາກິນນີ້ແຫຼະ ໄປນອນນຳ. ອໍ ລູກຫຼານເຈົ້ານີ້ເນາະ ມານອນນຳເຈົ້ານີ້ເນາະ. ຖ້າເພິ່ນບໍ່ມານອນກໍໄປນອນນຳເພິ່ນ. ອໍ ພຸ້ນເນາະ ພີ່ນ້ອງເອີຍ ເຮືອນຊານພຸ້ນ ກໍບໍ່ໄກປານໃດເນາະ ປະມານ 500 ແມັດເນາະ. ກໍບໍ່ໄກ ໄປຢູ່ນຳເພິ່ນຕະຫຼອດ ເພາະວ່າບໍ່ກ້ານອນເວລາແບບກາງຄືນນັ້ນ ຝົນຕົກ ຝົນຕົກແລ້ວມັນຊິລົ້ມ ມັນຢ້ານ. ເວົ້າງ່າຍກະ ຫາກສ່ວນຫຼາຍນອນຢູ່ນີ້ ຫຼືນອນຢູ່ພຸ້ນ? ຖ້ານອນຢູ່ພຸ້ນ ກໍນອນຢູ່ນີ້ເວລາຝົນບໍ່ຕົກ. ອໍ ເວລາແຕ່ຝົນຕົກຈະໄດ້ໄປນອນພຸ້ນ. ໂດຍ. ເຂົ້າໃຈແລ້ວພີ່ນ້ອງ ຂໍອະນຸຍາດເລາະເບິ່ງເຮືອນຊານເດີ. ໂດຍ. ອັນນີ້ຄືຖຽງນາເນາະ. ໂດຍ ຖຽງນາ. ພີ່ນ້ອງເອີຍ ໄປພາເລາະເບິ່ງແດ່ວ່າກິນຢູ່ຈັ່ງໃດພີ່ນ້ອງເອີຍ. ພີ່ນ້ອງເອີຍ ຂຶ້ນມາກະ ໂອ້ ບ່ອນຢູ່ບ່ອນອາໄສຢູ່ນີ້ເນາະ. ໂອ້ ກິນເຂົ້າກິນນ້ຳຢູ່ນີ້ເນາະ. ໂດຍ. ໂອ້ ມີເຂົ້າມີນ້ຳພີ່ນ້ອງເອີຍ. ນ້ຳນີ້ໄປເອົາມາແຕ່ໃສອັນນີ້ ມາໃຊ້ນີ້? ຢູ່ຫ້ວຍ. ຫ້ວຍ ໂອ້ ຫ້ວຍໃກ້ນີ້ເນາະ. ໂດຍ. ໄປຫາບມານີ້ເນາະ. ໂດຍ. ນ້ຳໃສອີ່ຫຼີພີ່ນ້ອງເອີຍ ນ້ຳຫ້ວຍເນາະ. ເອົາຫຍັງກິນອັນນີ້ ໄດ້ຫຍັງກິນ? ແຈ່ວພິກ ແກງໜໍ່ໄມ້ ແກງໜໍ່ໄມ້. ບໍ່ທັນໄດ້ແກງ. ບໍ່ທັນໄດ້ແກງ ສ່ວນຫຼາຍຊຸມເພິ່ນນີ້ ຫິວເຂົ້າກ່ອນ. ພີ່ນ້ອງເອີຍ ນີ້ ບ່ອນຢູ່ບ່ອນອາໄສເພິ່ນພີ່ນ້ອງເອີຍ. ນີ້ເນາະ ກໍຖືວ່າກັບມາກໍບໍ່ມີເງິນມີຄຳ ກໍສະພາບຄືເປັນຢູ່ແບບຊີ້ແຫຼະພີ່ນ້ອງເນາະ. ຈັກຊິເຮັດຈັ່ງໃດພີ່ນ້ອງເອີຍ ສູ້ໆເດີສາວຈອມ. ໂດຍ. ຊິເຮັດຫຍັງກິນອັນນີ້? ເຮັດໃຫ້ລູກກິນເຂົ້າ. ເອີ ເຮັດໃຫ້ລູກກິນເຂົ້າ. ໝາກພິກແປ້ງນົວນີ້ໄປຂໍນຳແມ່ບໍ່ ຫຼືແນວໃດ? ຂໍນຳແມ່. ແມ່ໃຫ້ຊ່ຳນີ້. ເອີໆ ເນາະ ພີ່ນ້ອງເອີຍ ນີ້ແຫຼະເລື່ອງລາວຊີວິດຂອງສາວຈອມນະ. ເຂົ້ານ້ຳຕາປາກໍຍັງໄດ້ກິນນຳເພິ່ນຢູ່ເນາະ. ໂດຍ. ແຕ່ວ່າເລື່ອງລາວຊີວິດຂອງເພິ່ນນີ້ພີ່ນ້ອງເອີຍ ນີ້ແຫຼະເປັນອຸທາຫອນສອນໃຈໃຫ້ກັບຄົນຫຼາຍໆຄົນທີ່ຄິດຈະເອົາຜົວທີ່ບໍ່ໄດ້ແຕ່ງເນາະ. ໂດຍ. ກໍເຮັດໃຫ້ຄອບຄົວ ຄົນໃນຄອບຄົວເຖິງຂັ້ນເສຍຊີວິດພີ່ນ້ອງເອີຍ. ຄົນຖາມດີ ຜີຖາມຮ້າຍ ເພິ່ນວ່າເນາະ. ໂດຍ. ຖ້າຄົນຖາມນີ້ດີແຫຼະ ຖາມ ດີ ເຮົາຖາມ ຖ້າຜີນີ້ຖາມຮ້າຍໄດ໋ເນາະ. ເພິ່ນບໍ່ໄດ້ດີແລ້ວເຮົາບໍ່ຮູ້ຈັກ. ເອີ ຄົນຖາມດີ ຜີຖາມຮ້າຍ ເຮີ້ຍ ຜີຖາມແຫຼະອັນຕະລາຍ ຊຸມເຈົ້ານີ້ເນາະ ຖືຜີເນາະ. ໂດຍ. ບໍ່ໄດ້ມີວັດບໍ່ໝູ່ບ້ານຊຸມເຈົ້ານີ້? ຮະ? ບໍ່ມີເນາະ. ບໍ່ມີ. ເອີ ສະແດງວ່າຖືຜີຢ່າງດຽວເນາະ. ໂດຍ. ຖືຜີ ສາສະໜາຜີເນາະ. ໂດຍ. ຖືໝົດເລີຍ ໃບລາວເທິງ. ຖືແຕ່ຜີໝົດ. ຊົນເຜົ່າບຣູພີ່ນ້ອງເອີຍເນາະ. ຕັດສິນໃຈກໍວ່າຊິໄປຫາເງິນຫາຄຳຫັ້ນແຫຼະເນາະ. ໂດຍ ແຕ່ວ່າກໍໄປບໍ່ໄດ້. ແຕ່ໄດ້ກ້ອນທອງມາດູແລ. ໂດຍ. ພີ່ນ້ອງເອີຍ ເອົາ ຂໍອະນຸຍາດເວົ້າຫຍອກເພິ່ນພີ່ນ້ອງເອີຍ ກໍໄດ້ພາລະແຫຼະເນາະ. ໂດຍ ພາລະ. ເມື່ອຍບໍ່? ໄປໃສກໍບໍ່ໄດ້. ໄປໃສກໍບໍ່ໄດ້. ເມື່ອຍ. ເອີ ລຳບາກເນາະ ເກີດເປັນຜູ້ຍິງຄັ້ງໜຶ່ງກະບໍ່ໄດ້ແຕ່ງງານຊ້ຳເນາະ. ບໍ່ໄດ້ແຕ່ງງານ ຢາກໄປໃສກໍບໍ່ໄດ້ໄປ. ໄດ້ພາລະມາເພີ່ມ. ພາລະມາເພີ່ມ. ໜ້າສົງສານພີ່ນ້ອງເອີຍ ສູ້ໆ ເນາະ. ໂອ້ ເຮັດໃຫ້ລູກກິນໄປຊີ້ແຫຼະແຕ່ລະມື້ເນາະ. ໂດຍ. ຫາຂຸດຈິຫຼົງຈິຫຼໍ່ແຖວນີ້ແຫຼະເນາະ. ຈິຫຼໍ່ ກະປູ ຂຽດ. ເອີ ຝົນບໍ່ຕົກ ກະປູຂຽດ ກິນແບບທຳມະຊາດພີ່ນ້ອງເອີຍ. ມັນເປັນທົ່ງໄຮ່ທົ່ງນາພີ່ນ້ອງເອີຍ ທາງສາວຈອມຢູ່ນີ້ກໍໄດ້ນີ້ພີ່ນ້ອງເອີຍ. ເສື້ອຜ້າຫຍັງເພິ່ນຢູ່ໃນນີ້ເນາະ. ກະຈັກຊິວ່າຈັ່ງໃດພີ່ນ້ອງເອີຍ ຫຼາຍໆຄົນກະ ສ່ວນຫຼາຍກະຊົນເຜົ່າລາວເທິງນີ້ພີ່ນ້ອງ ກະຊິເປັນແບບດຽວກັນເລີຍນີ້ແຫຼະ. ເຮົາກະເຄີຍຖາມເຂົາຢູ່ດອກວ່າ ໂອ້ ຄືບໍ່ປ່ຽນ ເພິ່ນວ່າ ມັນຈັກແລ້ວ ຖືມາແຕ່ປູ່ແຕ່ຍ່າເນາະ. ໂດຍ. ແຕ່ປ່ຽນບໍ່ໄດ້ເນາະ. ໂດຍ. ສ່ວນຫຼາຍຄືຊົນເຜົ່າເພິ່ນນີ້ພີ່ນ້ອງເອີຍ ເພິ່ນຖືແບບນີ້ຕະຫຼອດ. ຖ້າໄດ້ຜົວແລ້ວຊິໃຫ້ອອກເຮືອນຕ່າງວ່າຊັ້ນຊະ ໃຫ້ໄປຢູ່ນຳຜົວ ໄປຫາຢູ່ຫາກິນນຳຜົວເນາະ. ໂດຍ. ພໍຊິກັບມາກັບຕ່າວລາວຄືນກໍບໍ່ໄດ້ຂຶ້ນເຮືອນຂຶ້ນຊານເນາະ. ໂດຍ. ຫຼາຍໆຄອບຄົວກໍເປັນອັນດຽວກັນພີ່ນ້ອງເອີຍ ເປັນດຽວກັບແມ່ຄຳຕາເນາະ ສາວລົງສາວລີພີ່ນ້ອງເອີຍ ຫຼາຍໆຄົນເນາະ ເອີຍ ບຸນມີພີ່ນ້ອງເອີຍ ຈຳເປັນຕ້ອງອອກເຮືອນຕ່າງ ອັນນີ້ຄືກັນແຫຼະເນາະ. ໂດຍ. ໜ້າສົງສານເດັກນ້ອຍນີ້ ເວົ້າລາວບໍ່ໄດ້ເລີຍ. ຊື່ຈັ່ງໃດນີ້ຫາ? ຊື່ນິດ. ນ້ອງນິດ. ນ້ອງນິດ ອັນນີ້ນ້ອງນັດ. ນິດນັດ. ໂດຍ. ໃຜເປັນຄົນຕັ້ງຊື່ໃຫ້ນີ້ ພໍ່ເພິ່ນບໍ່ ຫຼືວ່າເຈົ້າ? ຫຶ? ຂ້ອຍບໍ່ໄດ້ຕັ້ງ ອາເພິ່ນຢູ່ພຸ້ນຕັ້ງໃຫ້. ເປັນລູກຄົນໄທເນາະ. ໂດຍ. ເປັນລູກຄົນໄທພີ່ນ້ອງເອີຍ. ພໍ່ເພິ່ນຄືຊິບໍ່ຄິດຮອດ ບໍ່ໄດ້ເຄີຍໂທມາຫາບໍ່? ບໍ່. ບໍ່ມີເຍື່ອໃຍເນາະ. ໂດຍ. ຖິ້ມພາລະໃຫ້ພີ່ນ້ອງເອີຍ ຈັກຊິເຮັດຈັ່ງໃດ ລ້ຽງລູກລ້ຽງເຕົ້ານີ້ລຳບາກເດ້ເນາະ. ໂດຍ ອັນນີ້ເອົາຢູ່ນີ້. ໃສ? ຢູ່ນີ້. ໂອ້ ກໍໄຜ່ເຈົ້ານີ້. ໂດຍ ພໍ່ປູກໄວ້. ພໍ່ປູກໄວ້ ໄດ້ໜໍ່ໜຶ່ງ. ມູນພໍ່ ເຈົ້າບໍ່ໄດ້ເຫັນໜ້າພໍ່ເຈົ້າກໍໄດ້ເນາະ. ບໍ່ ບໍ່ເຫັນເລີຍ. ເອີ ເສຍໃຈບໍ່ ຕົວເອງເຮັດຜິດນີ້? ເສຍໃຈ ເນາະ. ເສຍໃຈແຮງ. ເສຍໃຈທີ່ສຸດເລີຍ. ບໍ່ມີແນວຊິເວົ້າ. ເວົ້າບໍ່? ເວົ້າຈົນບໍ່ໄດ້ເລີຍ. ແຕ່ຊິກັບມາບໍ່ເຫັນໜ້າພໍ່ນີ້ໃດ໋. ໂດຍ. ເນາະ ເຈົ້າເປັນຄົນທີ່ເຮັດໃຫ້ພໍ່ເສຍຊີວິດເນາະ. ໂດຍ ເຮົາເວົ້າບໍ່ໄດ້. ເຮົາຢາກໄຫ້. ເອີ ແຕ່ເຂົາເວົ້າ ເຮົາກໍ ຖ້າເວົ້າເຖິງຮອດວ່າພໍ່ນີ້ ເຮົາເສຍໃຈ. ເສຍໃຈແຫຼະເນາະ. ໂດຍ. ເອົາ ເອົາ ເຮົາເສຍໃຈວ່າແຮງກວ່າ ຈົນບໍ່ເຫັນໜ້າພໍ່. ເຮົານີ້ເຮັດໃຫ້ພໍ່ຕາຍ. ເຮັດໃຫ້ພໍ່ຕາຍ. ໂດຍ. ເສຍໃຈ ບໍ່ແມ່ນວ່າເຮົາບໍ່ເສຍໃຈ ເຮົາບໍ່ເວົ້າຊື່ໆ. ແຕ່ເຂົາເວົ້ານີ້ ຄົນທັງຄົນເນາະ. ເຮົາເສຍໃຈ. ໂດຍ. ຊີວິດຄົນທັງຄົນພີ່ນ້ອງເອີຍ ເພິ່ນກໍລ້ຽງມາພາໃຫຍ່ແຫຼະ ແຖມຍັງບໍ່ໄດ້ຄ່າດອງ. ຕອນເພິ່ນ ເສຍຊີວິດແລ້ວ ເພິ່ນໂທຫາວ່າ ໃຫ້ມາແດ່ ແລ້ວມາບໍ່ໄດ້ ຢາກມາຈົນໃຈຊິຂາດ ແຕ່ວ່າບໍ່ມີເງິນມາ. ອົດເອົາ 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 ຈັກຊິເຮັດຈັ່ງໃດເນາະ. ບໍ່ມີຜູ້ໃດຮູ້ວ່າ ເຈົ້າຄືຢູ່ພຸ້ນຄືບໍ່ມາ ວ່າພໍ່ຕາຍ ບໍ່ຮູ້ນຳວ່າເຮົາຢາກມາຈົນຊິຕາຍແລ້ວກໍມາບໍ່ໄດ້ ບໍ່ມີເງິນ ເພາະວ່າຢູ່ໄທ. ກໍຄົນເຂົາຖາມວ່າ ແຖວບ້ານວ່າ ຕອນພໍ່ເຈົ້າຕາຍນະ ເຈົ້າຄືບໍ່ເຫັນມາ. ແຕ່ກໍບໍ່ຮູ້ເລື່ອງອີ່ຫຍັງວ່າ ເຮົາຢາກມາຈົນຊິຕາຍ ໃຈຊິຂາດພໍແຮງແລ້ວ ກໍມາບໍ່ໄດ້. ຕິດພາລະ ບໍ່ໄດ້ຫາເງິນບໍ່ໄດ້ ກໍຍ້ອນສອງຄົນນີ້ເນາະ. ໂດຍ ເພາະວ່າ ບໍ່ມີເງິນ ມີສອງຄົນນີ້ແຫຼະ ກໍບໍ່ມີເງິນ ບໍ່ມີພາລະເນາະ ຄືຊິໄປເຮັດວຽກເຮັດງານກໍບໍ່ມີໃຜເບິ່ງເນາະ. ໂດຍ. ແຖມຍັງຜົວກໍໄລ່ໜີອີກ ພີ່ນ້ອງເອີຍ ເພິ່ນກໍບໍ່ສົນໃຈໃຍດີເຮົາ. ບໍ່ຮູ້ດອກວ່າເຮົາເສຍໃຈສ່ຳໃດ. ຜູ້ອື່ນເຂົາໜ້າຈະບໍ່ຮູ້ ວ່າແທ້ຈິງນະ ເຮົາເສຍໃຈ ແຕ່ເຮົາເວົ້າບໍ່ໄດ້ ເຮົາບໍ່ຢາກເວົ້າ. ເອົາ ສູ້ເດີ ໂດຍ. ອົດເອົາ ອົດເອົາ ມັນຜິດພາດໄປແລ້ວ ຈັກຈັ່ງໃດ ພີ່ນ້ອງເອີຍເນາະ. ກໍຖືວ່າເປັນອຸທາຫອນໄວ້ເນາະ ພີ່ນ້ອງເອີຍເນາະ. ແຕ່ວ່າເຂົາບໍ່ຮູ້ດອກວ່າ ປະເພນີ ພໍ່ຕາຍວ່າບໍ່ແມ່ນຍ້ອນເຮົານີ້ ເພາະວ່າເພິ່ນບໍ່ຮູ້ ເພິ່ນບໍ່ຮູ້ຈັກຫຍັງ ເຮົາບອກອີ່ຫຍັງກໍບໍ່ຟັງ ບໍ່ຮູ້ຈັກ ບໍ່ສົນໃຈ. ໂອ້ ເຂົາຕ່າງຊາດເດີ ເຂົາແບບ ເຂົາຄົນລາວເຮົາຍັງຊິເວົ້າກັນເຂົ້າໃຈເນາະ. ບໍ່ເຂົ້າໃຈ ເຂົາບໍ່ເຂົ້າໃຈເລີຍ ບໍ່ເຂົ້າໃຈຊີວິດເຮົາເລີຍວ່າ ມີຜີໄດ໋ ຕ້ອງເກັບເງິນມາແຕ່ງໄດ໋ ວ່າຊັ້ນ ຖ້າວ່າຜີຖາມແລ້ວເຮົາຍາກໄດ໋ ບ້ານເຮົາໄດ໋ ກໍບໍ່ເຂົ້າໃຈ ບໍ່ສົນໃຈ. ເຂົາບໍ່ໄດ້ເຊື່ອຖືແບບເຮົາເດ້. ບໍ່ ເຂົາບໍ່ໄດ້ເຊື່ອຖື ແລ້ວເຂົາບໍ່ໄດ້ສົນໃຈເລີຍ. ແມ່ນໆໆ ອັນນີ້ກໍຈັກຊິວ່າຈັ່ງໃດ ພີ່ນ້ອງເອີຍ. ບໍ່ສົນໃຈເລີຍ ເຂົາຢູ່ເສີຍ. ອັນນັ້ນແມ່ນ ຈົນຮອດພໍ່ ມື້ພໍ່ຕາຍກໍບໍ່ສົນໃຈ ເຮົາໄຫ້ໝົດມື້ໝົດຄືນກໍບໍ່ໄດ້ສົນໃຈເຮົາ ບໍ່ໄດ້ຖາມເຮົາ ບໍ່ໄດ້ປອບໃຈເຮົາຫຍັງເລີຍ. ມີແຕ່ຢູ່ເສີຍ ເຂົາມີຄວາມສຸກເສີຍ ເຂົາເບິ່ງໂທລະສັບເສີຍ. ພີ່ນ້ອງເອີຍ. ເຮົາລະກິນເຂົ້າກໍບໍ່ແຊບ ນອນກໍບໍ່ຫຼັບ ເຮົາຢາກ ພໍ້ທັງຄົນເນາະ. ໂດຍ ແຕ່ວ່າເພິ່ນລະໃຫ້ ບໍ່ໄດ້ສົນໃຈຫຍັງ ເພິ່ນບໍ່ໄດ້ເສຍໃຈ ເພິ່ນບໍ່ຮູ້ ຊ້ຳເຮົາເວົ້າໃຫ້ຟັງ ເພິ່ນກໍບໍ່ສົນໃຈຫຍັງ. ເຮົາລະເສຍໃຈຢູ່ຜູ້ດຽວຈົນໃຈຊິຂາດ. ມີແຕ່ວ່າບໍ່ມີ ບໍ່ມີ ຫຍັງກໍບໍ່ມີໝົດ ໂດຍ ໂດຍ ບໍ່ມີໝົດຈັກຢ່າງກໍບໍ່ມີແລ້ວ ນຳບໍ່ເກັບ. ຫຍັງກໍບໍ່ເກັບ ມີແຕ່ຈ່າຍໝົດ ມີແຕ່ຫຼິ້ນໝົດກໍບໍ່ມີ ຊິເຮັດແນວໃດໃຫ້ມັນມີແນວບໍ່ເກັບ. ເນາະ. ເຮົາເວົ້າບໍ່ໄດ້ຮອດພໍ່ເຮົາ ເຮົາເວົ້າຮອດພໍ່ເຮົາແລ້ວເຮົາເຈັບ. ແມ່ນແຫຼະ ເປັນ ເວົ້າງ່າຍໆ ເປັນຜູ້ທີ່ເນາະ ເຮັດໃຫ້ຜິດຜີກໍວ່າແມ່ນ. ແມ່ນ ເນາະ. ອັນນີ້ເຮົາຮູ້ໄດ້ຈັ່ງໃດວ່າເຮັດໃຫ້ຜິດຜີ ຫຼືວ່າແນວໃດ? ແມ່ບອກບໍ່ ໄປດູໝໍບໍ່? ແມ່ໂທມາບອກວ່າ ພໍ່ບໍ່ສະບາຍໄດ໋ ເຈົ້າເມືອເຮັດໃຫ້ມັນແລ້ວ ເຈົ້າ ເຮັດຮີດ ເມືອເຮັດຮີດໃຫ້ມັນແລ້ວ ເຈົ້າມີເງິນບໍ່? ຂ້ອຍວ່າ ກໍບໍ່ມີແຫຼະເນາະ ເຂົາບໍ່ເກັບ ເຂົາຈ່າຍໝົດ ເຂົາຫຼິ້ນໝົດ ແລ້ວຂ້ອຍຢາກເມືອແຫຼະ ແຕ່ວ່າຂ້ອຍກໍບໍ່ໄດ້ເຮັດງານເອົາເດັກນ້ອຍ. ຂ້ອຍບໍ່ມີເງິນເມືອ ຂ້ອຍຢາກເມືອ. ໂດຍ ແລ້ວຊິເຮັດແນວໃດບັດນີ້? ເຮັດກິນແບ້ກະບໍ່ທັນແລ້ວ ຄົນພໍແຮງແລ້ວ. ອໍ ຄົນຖ້າເກີດ ເຮັດ ເຖິງຂັ້ນໂຄມ່າເນາະ ໂຊເນາະ. ເຮັດບໍ່ໄດ້ແລ້ວ ເພາະວ່າເມື່ອຕອນນັ້ນກະ ຖ້າວ່າຕອນແລກໆນະກະວິດ ທັນຢູ່ ເມື່ອຂ້າງົວ. ອໍ ຕອນເປັນແລກໆເນາະ. ໂດຍ ຖ້າແລກໆນັ້ນໄດ້. ຖ້າວ່າໄດ້ຂ້າງົວ ຊັ້ນໄດ້ຈ້ຳຮີດເນາະ. ຈ້ຳຮີດແລ້ວກໍບອກເພິ່ນແລ້ວກໍໄດ້. ແຕ່ນີ້ຈົນບໍ່ໄດ້ເມືອເລີຍ. ໂດຍ ໂດຍ ຈົນຮອດເພິ່ນເສຍ. ພີ່ນ້ອງເອີຍ ຂ້ອຍບໍ່ໄດ້ເຫັນເລີຍ. ໂດຍ ໂດຍ ຈັກເປັນແນວໃດ. ເອົ້າ ຈັ່ງໃດກໍຢ່າ ສູ້ຕໍ່ໄປພີ່ນ້ອງເອີຍ. ອັນນີ້ກໍເປັນເລື່ອງລາວເນາະ ເລື່ອງລາວຂອງອັນທາງສາວຈອມເພິ່ນ ພີ່ນ້ອງເອີຍ. ຂໍຄວາມຊ່ວຍເຫຼືອມາທາງທີມງານ ພີ່ນ້ອງເອີຍ. ທາງວາລາກໍໄດ້ເຂົ້າມາຕິດຕາມເບິ່ງເນາະ ກໍຖືວ່າຊີວິດກໍລຳບາກເນາະ. ໂດຍ. ບໍ່ມີອັນນ່າຜົວ ພີ່ນ້ອງເອີຍ ເປັນແມ່ຮ້າງກໍວ່າແມ່ນເນາະ ພີ່ນ້ອງເອີຍ. ແຖມຍັງອັນບໍ່ມີບ່ອນຢູ່ບ່ອນອາໄສອີກເນາະ ພີ່ນ້ອງເອີຍ. ກໍຢູ່ໃນເຮືອນອັນນ່າ ຖຽງໄຮ່ຖຽງນາເຈົ້າຂອງນັ້ນແຫຼະ ແຕ່ວ່າເຂົ້າບ້ານເຂົ້າເຮືອນບໍ່ໄດ້ ພີ່ນ້ອງເອີຍ. ຖຽງນາພໍ່ແຫຼະເຮັດໄວ້ ແຕ່ວ່າມັນດົນແລ້ວມັນເຊ ເວລາຝົນຕົກກໍນອນບໍ່ໄດ້. ໂດຍ ໂດຍ ໂດຍ. ເອົ້າ ພີ່ນ້ອງເອີຍ ໃຜ ຝາກໄປຕິດຕາມຕອນຕໍ່ໄປພີ່ນ້ອງເອີຍເນາະ ເລື່ອງລາວຊີວິດຂອງສາວຈອມພີ່ນ້ອງເອີຍເນາະ. ຖ້າວ່າພີ່ນ້ອງເອີຍ ໃຜທີ່ເບິ່ງຄລິບນີ້ແລ້ວເນາະ ສົນໃຈ ຫຼືວ່າເອັນດູເມດຕາເພິ່ນພີ່ນ້ອງເອີຍ ຢາກຊ່ວຍເຫຼືອ ມີຄວາມຢາກໃຫ້ເຮົາຊ່ວຍແນວໃດເນາະ ເນາະ. ໂດຍ ກະແລ້ວແຕ່ ແລ້ວແຕ່ຄິດເຫັນ. ເນາະ ເຮົາກໍບໍ່ຮູ້ຊິເຮັດຈັ່ງໃດພີ່ນ້ອງເອີຍ. ໂດຍ ກໍຄືຂໍຄວາມຊ່ວຍເຫຼືອຫັ້ນແຫຼະເນາະ ເພິ່ນວ່າ ເລື່ອງຄວາມທຸກຄວາມຍາກນີ້ບໍ? ໂດຍ ເນາະ ລຳບາກແດ່ເນາະ ຫາເງິນລ້ຽງລູກເນາະ ວ່າຊັ້ນຊະເນາະ ພີ່ນ້ອງເອີຍ. ບ່ອນຢູ່ບ່ອນອາໄສກັບແບບສະພາບນີ້ເນາະ ບໍ່ມີ ບໍ່ມີບ່ອນຢູ່ບ່ອນອາໄສພີ່ນ້ອງເອີຍ. ຝົນຕົກນີ້ກໍຢູ່ບໍ່ໄດ້. ໄປນອນເຮືອນເພິ່ນ ໄປຢູ່ເຮືອນເພິ່ນກ່ອນ. ນີ້ແຫຼະກະ ເພິ່ນຢູ່ອາໄສເພິ່ນກໍມີປວກເນາະ. ໂດຍ ຂອງເຈົ້ານີ້ປວກກິນ. ຢາກໄປເຮັດງານ ຢາກເຮັດເຮືອນ ແຕ່ວ່າບໍ່ມີໃຜຢູ່ນຳ. ໂອ້ ບໍ່ໄດ້ເອົາ. ຢາກໄປຫາເງິນເຮັດເຮືອນ. ໂດຍ ເຈົ້າກໍຢາກໄດ້ເຮືອນເປັນຂອງຕົວເອງໃຫ້ລູກເນາະ. ໂດຍ ແຕ່ບໍ່ມີໃຜເອົາລູກໃຫ້. ໂດຍ ບໍ່ມີໃຜຢູ່ນຳ. ໂດຍ ລຳບາກແທ້ຊະເນາະ. ລຳບາກ ບໍ່ມີເຮືອນຊານຢູ່ເນາະ. ສ່ວນຫຼາຍຄົນລາວເຮົານີ້ພີ່ນ້ອງເອີຍ ຖ້າໄປໄທແຫຼະ ເປັນຜູ້ສາວກໍຢ່າ ເປັນຫຍັງກໍຢ່າ ຊິໄດ້ເຮືອນພີ່ນ້ອງ ໄປຫາເງິນຕັ້ງໃຈ ຖ້າຜູ້ຕັ້ງໃຈ ຖ້າຜູ້ຕັ້ງໃຈຊິໄປຫາຜົວກໍຄືໄດ້ຜົວເນາະ. ໂດຍ ຄືເຈົ້ານີ້ ໄດ້ຜົວດີກໍດີໄປເນາະ. ໂດຍ ຖ້າຜົວບໍ່ດີກໍເປັນພາລະນີ້ແຫຼະພີ່ນ້ອງເອີຍ. ນີ້ແຫຼະ ກໍວ່າໄປເຮັດງານຢາກໄດ້ເຮືອນນັ້ນແຫຼະ ແຕ່ວ່າມັນ ພາດເລີຍ ພາດວ່າຄິດວ່າເຂົາດີກັບເຮົາ ແຕ່ສຸດທ້າຍບໍ່ດີ ເນາະ. ເອົາ ເຂົ້າໃຈ ເຂົ້າໃຈພີ່ນ້ອງເອີຍ. ບໍ່ວ່າຈະໃຜພີ່ນ້ອງເອີຍ ຄົນລາວເນາະ ຕັດສິນໃຈດີ້ນລົນໄປໄທເນາະ ກໍເພື່ອຫວັງວ່າໃຫ້ທັງຄົນຢູ່ເຮືອນຢູ່ຊານ ມີຊີວິດທີ່ດີຂຶ້ນເນາະ ຄອບຄົວທີ່ເປັນຢູ່ທີ່ດີພີ່ນ້ອງເອີຍ. ຕັ້ງໃຈຫາເງິນຫາຄຳເນາະ ບາງຄົນກໍໄດ້ດີພີ່ນ້ອງເອີຍ ບາງຄົນກໍຕົກລະກຳລຳບາກເນາະ ກໍຫຼາຍຄູ່ຫຼາຍຄົນ ຫຼາຍຄົນກໍຫຼາຍເປັນພີ່ນ້ອງເອີຍເນາະ. ຄືເຊິ່ງເລື່ອງລາວຂອງທາງສາວຈອມນີ້ກະເປັນເລື່ອງລາວທີ່ໄດ້ຜົວໄທ ຖືກຜົວໄທຕີເນາະ ແລ້ວກະໄລ່ໜີພີ່ນ້ອງເອີຍເນາະ. ເອົາ ອັນນີ້ກະເນາະ ໜ້າສົງສານເພິ່ນ. ອັນນີ້ເປັນຫຍັງນີ້ ງໍແງຢາກນອນບໍ່? ເປັນແບບຊີ້ຕະຫຼອດບໍ່? ກິນເຂົ້າ ຢາກກິນເຂົ້າ. ນີ້ພີ່ນ້ອງເອີຍ ຊິເຮັດຈັ່ງໃດລະບາດນີ້? ເອົາ ອົດເອົາ ອົດເອົາ ເດີ. ທາງວາລາກະຊິໄດ້ເຂົ້າມາຢ້ຽມຢາມເພິ່ນລອບໜ້າພີ່ນ້ອງເດີ ກະຊິໄດ້ເອົາເງິນບັນເທົາທຸກໃຫ້ຈັກ 100,000 ກ່ອນເດີ. ໂດຍ ເອົາໄວ້ຊື້ຢູ່ຊື້ກິນຂອງກິນໃຫ້ນ້ອງໆເພິ່ນສອງຄົນນີ້ແຫຼະເດີ. ວາລາກະຊິເອົາເງິນຂອງທາງພີ່ນ້ອງເອີຍ ເອື້ອຍອັນນັ້ນເດີ ເອື້ອຍຈັນຈາກຮົງກົງເດີ. ໂດຍ ພີ່ນ້ອງເອີຍ ຊິໄດ້ມອບໃຫ້ເພິ່ນຈັກ 100,000 ພີ່ນ້ອງເອີຍ ເພິ່ນກະຝາກໄວ້ນຳວາລາເດີ. ໂດຍ ເອົາໃຫ້ເຈົ້າອັນນັ້ນເດີ ໃຫ້ເຈົ້າເອົາໄວ້ຊື້ຢູ່ຊື້ກິນໃຫ້ລູກເດີ. ໂດຍ ພີ່ນ້ອງເອີຍ ເພາະວ່າລະກໍບໍ່ມີຫຍັງມາຢ້ຽມຢາມເພິ່ນພີ່ນ້ອງເອີຍເນາະ ກໍເບິ່ງໃນເລື່ອງລາວຂອງບ່າວພອນເນາະ ກໍມີເງິນຕິດຖົງ ທາງຜູ້ໃຫຍ່ເພິ່ນຝາກມາໄວ້ພີ່ນ້ອງເອີຍ ທາງແມ່ຕູ້ແດ່ພີ່ນ້ອງເອີຍ ແລ້ວກະທາງເອື້ອຍຈັນແດ່ເດີ. ໂດຍ ຢູ່ທາງຮົງກົງພີ່ນ້ອງເອີຍ ອັນນີ້ກະເອົາເງິນເອື້ອຍຈັນເດີ. ໂດຍ ເຊິ່ງບໍ່ຫຼ້າກໍລືມເລີຍພີ່ນ້ອງເອີຍ ລືມຖືເງິນແມ່ຕູ້ມາມື້ນີ້ເດີ. ໂດຍ ກໍຈະເອົາເງິນເອື້ອຍຈັນໃຫ້ກ່ອນເດີ. ໂດຍ ມື້ໜ້າພຸ້ນແຫຼະຈະຊື້ເຂົ້າຂອງມາຝາກເດີ. ອັນນີ້ເອື້ອຍຈັນຈາກຮົງກົງເດີ. ໂດຍ ຂອບໃຈເດີເອື້ອຍຈັນ. ໂດຍ ໃຫ້ເຈົ້າຢູ່ດີມີແຮງ ຄວາມເຈັບຢ່າໃຫ້ໄດ້ ຄວາມໄຂ້ຢ່າໃຫ້ມີ. ໂດຍ ໃຫ້ເຈົ້າອາຍຸໝັ້ນຂວັນຍືນ. ສາທຸ ໃຫ້ ເຈົ້າຫາເງິນຫາທອງກໍໃຫ້ໄດ້ ຂໍໃຫ້ລ່ຳໃຫ້ລວຍ. ສາທຸ ໄປທາງໃດກໍໃຫ້ຕະຫຼອດປອດໄພ. ສາທຸເນາະ ສາທຸ. ໂອ້ຍ ພີ່ນ້ອງເອີຍເນາະ ສົງສານເດ້ພີ່ນ້ອງເອີຍ ສົງສານແຕ່ເດັກນ້ອຍໆນີ້ແຫຼະພີ່ນ້ອງ ບໍ່ມີບ່ອນຢູ່ອາໄສເນາະ. ຢ່າຍາດກັນເດີ ຊື້ຂະໜົມໃຫ້ກັນກິນເດີ. ນີ້ແຫຼະພີ່ນ້ອງເອີຍ ຊີວິດຂອງສາວຈອມພີ່ນ້ອງເອີຍເນາະ ເຊິ່ງເປັນອີກຄອບຄົວໜຶ່ງພີ່ນ້ອງທີ່ຂໍຄວາມຊ່ວຍເຫຼືອເຂົ້າມາເນາະ ແລະທາງວາລາກະເຂົ້າມາຕິດຕາມເບິ່ງເນາະ ເລື່ອງລາວຊີວິດຂອງເພິ່ນ ກະຢູ່ອາໄສຢູ່ໃນໄຮ່ໃນນານີ້ແຫຼະພີ່ນ້ອງເອີຍ ເຂົ້າບ້ານເຂົ້າເມືອງບໍ່ໄດ້ພີ່ນ້ອງເອີຍ ຜິດຜີເພິ່ນວ່າ. ເອົາ ສູ້ຕໍ່ໄປເດີ. ໂດຍ ງໍແງແຫຼະ ແມ່ນເປັນໄຂ້ບໍ່? ເປັນແບບຊີ້ຕະຫຼອດເນາະ. ໂດຍ. ພີ່ນ້ອງເອີຍ ລູກບໍ່ມີພໍ່ ພີ່ນ້ອງເອີຍ ບາດນີ້ເປັນລູກກຳພ້າກຳພອຍແຫຼະ ພີ່ນ້ອງເອີຍ ພໍ່ບໍ່ໃຍດີ ວາສະໜາຊຸມເຈົ້າ ພີ່ນ້ອງເອີຍ ຈັກຊິເຮັດຈັ່ງໃດ. ນີ້ແຫຼະ ເຊິ່ງເລື່ອງລາວກະເປັນໄປຕາມນີ້ແຫຼະ ພີ່ນ້ອງເອີຍ ຄືຄວາມຝັນຢາກໄປຫາເງິນເຮັດເຮືອນ ກະໄດ້ລູກມາຊ້ຳ ພີ່ນ້ອງ ໄດ້ພາລະມາ ກະຕອນນີ້ກະຍັງຢາກໄປຫາເງິນ ແຕ່ບໍ່ມີໃຜເອົາລູກໃຫ້ເນາະ. ໂດຍ ຢາກໄປ ຄິດເຫັນຊີວິດລຳບາກນັ້ນແຫຼະເນາະ. ໂດຍ. ບໍ່ມີຜູ້ ໄປບໍ່ໄດ້ ເຈົ້າຂອງກໍໂຊນຳ. ໃຜ? ເຈົ້າຫະ? ໂດຍ ເມື່ອຍ ເມື່ອຍ ເປັນໂລກ ເປັນໂລກອີ່ຫຍັງ? ເປັນໂລກຂາວ ເປັນໂລກຂາວອີກ. ໂດຍ. ແຕ່ພໍລະຈ່ອຍເນາະ. ໂດຍ. ເອົ້າ ຖ້າເປັນລົງຂາວ ດຽວວ່າຫຼ້າຊິຫາຢາມາໃຫ້ເດີ. ໂດຍ. ບໍ່ຍາກ ກິນປະມານ ລົງທຶນປະມານ 200,000 ປິດຖິ້ມລົງຂາວເດີ. ໂດຍ. ເອົ້າ ເພາະວ່າວ່າຫຼ້າມີອັນນ່າ ສະໝຸນໄພ ພີ່ນ້ອງເອີຍ ບໍ່ໄດ້ໂຄສະນາຂາຍໃຫ້ເພິ່ນດອກເນາະ ເປັນອັນນ່າ ເພາະວ່ານ້ອງເປັນອັນຜູ້ຂາຍຢາສະໝຸນໄພກ່ຽວກັບອັນນ່າ ປົວຜູ້ຍິງຫັ້ນນີ້ ເມື່ອຍ. ອໍ ເປັນຍ້ອນລົງຂາວ ຫຼືຈັກຍ້ອນອີ່ຫຍັງແຫຼະ ເມື່ອຍ. ອໍ ຊັ້ນນະກະພະຍາດຕົວດຽວນັ້ນແຫຼະເດີ. ໂດຍ. ເອົາ ສູ້ໆຕໍ່ໄປເດີສາວຈອມເດີ. ໂດຍ. ເຊິ່ງເລື່ອງລາວຊີວິດຂອງເພິ່ນກະເປັນແບບນີ້ແຫຼະພີ່ນ້ອງ ວາລາກະຊິໄດ້ເຂົ້າມາຕິດຕາມເບິ່ງໃໝ່ອີກທີໜຶ່ງເດີ. ໂດຍ. ວາລາກະຊິໄດ້ຂໍຕົວລ່ຳລາໄປກ່ອນພີ່ນ້ອງເອີຍ ຝາກໄປຕິດຕາມຄລິບຕອນຕໍ່ໄປເນາະ. ຄລິບນີ້ຊິໄດ້ຂໍກ່າວຄຳວ່າສະບາຍດີເດີ ແລະ ສະຫວັດດີພີ່ນ້ອງເອີຍ ພໍ້ກັນໃໝ່ ບາຍບາຍ.